ສາມ ເອົາ ສະບາຍດີເນາະ. ມື້ນີ້ກໍຢາກມາແບ່ງປັນວ່າຊັ້ນເຖາະໄປ ກ່ຽວກັບເລື່ອງການສິດສອນນັກວິສະວະກອນຢູ່ນີ້ນະ. ຕົວເອງກໍມີໂອກາດເດືອນນີ້ກັບເດືອນໜ້າຊິໄດ້ສິດສອນສອງບໍລິສັດເນາະ, ໂດຍສະເພາະແມ່ນນັກວິສະວະກອນໄຟຟ້າ. ອັນນີ້ແມ່ນເອັກເຊີໄຊທີ່ໄດ້ເຮັດກຽມໄວ້ໃຫ້ເຂົາເຈົ້າ ແລ້ວກະຈະມາຂໍແບ່ງປັນໃຫ້ເປັນພາສາລາວຫັ້ນແຫຼະ ເພາະຕົວນີ້ມັນກະເປັນພາກສ່ວນໜຶ່ງໃນການສິດສອນ ເປັນເອັກເຊີໄຊກ່ຽວກັບການພັດທະນານະ ຕົນເອງ ໂດຍສະເພາະນັກວິສະວະກອນໄຟຟ້າທີ່ມີປະສົບການ ທີ່ຊິໄດ້ມີໂອກາດເຂົ້າໄປສອນ. ອັນເລື່ອງທີ່ຈະສອນນີ້ກໍເປັນ ຕົວນີ້ເປັນແບບເອັກເຊີໄຊ ແລ້ວກໍມີການກວດເນາະ ເປັນ problem solution ຫຍັງຮ່ວມກັບເຂົາເຈົ້າ. ຕົວເອງໄດ້ຖືກເຊີນໃຫ້ເຂົ້າໄປສອນນີ້ ກໍຢາກມາແບ່ງປັນໃຫ້ນັກວິສະວະກອນລາວ ຜູ້ມີຄວາມຕ້ອງການຢາກພັດທະນາຕື່ມ. ອັນນີ້ມັນແມ່ນພາກສ່ວນໜຶ່ງອັນຂອງການສິດສອນເນາະ. ແປຫຍັງຈະວ່າພາກສ່ວນໜຶ່ງ ເຫດຜົນກໍແປວ່າມັນເປັນເອັກເຊີໄຊຕົວໜຶ່ງທີ່ວ່າເຮັດໃຫ້ນັກວິສະວະກອນບໍ່ແມ່ນມີແຕ່ວ່າຮູ້ຈັກໄລ່ຊື່ໆເນາະ, ຕ້ອງຮູ້ຈັກຄຳນວນ ໂດຍສະເພາະແມ່ນເລື່ອງເສດຖະກິດ ແລະ ໂຄງການ ມັນໄປນຳກັນໄດ້ຫຼືບໍ່ນະ. ຄັນຊິເວົ້າແທ້ໆ ຢາກເວົ້າເລື່ອງ feasibility study ຫັ້ນແຫຼະ ທາງດ້ານເຕັກນິກ ທາງດ້ານອີໂຄໂນມິກ ແລະ ຕົວນີ້ມັນກ່ຽວກັບພົວພັນແມ່ນເລື່ອງໂຊຊຽວແດ່. ເປັນຫຍັງຈະວ່າໂຊຊຽວ ເພາະວ່າຈຸດປະສົງເພື່ອສ້າງໂຄງການຂຶ້ນມາເພື່ອຕອບສະໜອງຕາມສະພາບຕົວຈິງທີ່ມີຢູ່ແຕ່ລະປະເທດ. ຍົກຕົວຢ່າງ ເວົ້າເລື່ອງປະເທດເນາະ ອາດຈະແມ່ນລາວ ອາດຈະປະເທດ ຄວາມຮັ່ງມີຂອງແຕ່ລະປະເທດມັນແຕກຕ່າງກັນ. ຈັ່ງຊັ້ນຕົວເອງຍັງຄິດວ່າບາງເທື່ອຕົວນີ້ມັນກໍຈະເປັນຕົວຢ່າງທີ່ດີໃຫ້ ຍົກຕົວຢ່າງນັກວິສະວະກອນລາວເຮົາຜູ້ມີຈຸດປະສົງຢາກພັດທະນາຕື່ມ. ຈັ່ງຊັ້ນຈະມາຂໍແບ່ງປັນຄວາມຮູ້ທີ່ມີ ທີ່ຊິໄດ້ສອນໃຫ້ນັກວິສະວະກອນຂອງຢູ່ເກເບັກນີ້ ຢູ່ໃນເຂົາຮ້ອງວ່າເທຣນນິງເນາະ ທີ່ນັກວິສະວະກອນຈຳເປັນຕ້ອງໄດ້ຮຽນ ໃນໄລຍະທຸກ 2 ປີຕ້ອງໄດ້ຮຽນ ມີຈຳນວນເວລາທີ່ໃຫ້ຮຽນຫັ້ນ. ຄັນຜູ້ໃດບໍ່ໄດ້ຮຽນກໍແນ່ນອນຈະບໍ່ມີສິດເຮັດວຽກຕໍ່ ຈົນວ່າມື້ໃດຈົນຮຽນຈົບເນາະ ກໍຍົກລະດັບແຕ່ລະຂັ້ນ. ອັນນີ້ເປັນພາກສ່ວນໜຶ່ງທີ່ຢູ່ໃນຄອສ ມັນມີສາມສ່ວນຕ່າງກັນເນາະ. ໜຶ່ງແມ່ນເລື່ອງດີໄຊ ສອງແມ່ນເລື່ອງໂປຣເຕັກຊົນ ສາມແມ່ນເລື່ອງກ່ຽວກັບເລື່ອງຂອງ arc flash calculation ເນາະ. ຢູ່ໃນຫັ້ນມັນຈະມີ ຄັນເວົ້າເລື່ອງດີໄຊຕ້ອງມີເລື່ອງເສດຖະກິດໄປນຳ ແລ້ວກໍມີຫົວຄິດປະດິດສ້າງໄປນຳ ເພື່ອຕອບສະໜອງຕາມໂຄງການທີ່ມັນເປັນໄປໄດ້ຫັ້ນນະ ອາດຈະແມ່ນໂຄງການໃດໂຄງການໜຶ່ງ. ເອົາ ຊື່ຂອງການສິດສອນຕົວນີ້ມັນເລື່ອງ ແມ່ນ microgrid ເນາະ microgrid master class ຄັນຊິເວົ້າ ແລ້ວກໍໃຫ້ສຳລັບໝວດ electrical engineer ຂອງ OIQ Advanced ລະດັບ Advanced ນີ້ແມ່ນ OIQ ແມ່ນຫຍັງ? ຄັນແມ່ນອົງການທີ່ເຂົາເຈົ້າຄວບຄຸມນັກວິສະວະກອນຂອງແຕ່ລະແຂວງຂອງເຂົາເຈົ້າ. ຕົວນີ້ມັນເວົ້າພາສາຝຣັ່ງແມ່ນ Ordre des ingénieurs du Québec ເນາະ. ຕົວນີ້ມັນຜູ້ເຂົ້າມາຮຽນເພື່ອເອົາການສຶກສານີ້ບອກວ່າຂ້ອຍໄດ້ຮຽນຕົວນີ້ເພີ່ມທຸກ 2 ປີ. ໃນອົງການໃນການສຶກສາຕົວນີ້ ຄັນຊິເວົ້າແມ່ນ intensive course ນີ້ ແມ່ນໄດ້ເອົາສ້າງໂຄງການຂຶ້ນມາ ເບິ່ງຄວາມຕ້ອງການຂອງລູກຄ້າ ແລະ ສາມາດສ້າງໂຄງການຂຶ້ນມາ ແມ່ນເຮັດ hybrid system ເນາະ ປະສົມດ້ວຍໄຮໂດຣ ປະສົມໂຊລາ ແລ້ວກໍປະສົມກັບ BSS ເນາະ. ຢູ່ໃນນີ້ມັນຈະເອົາໂຄງການທີ່ວ່າມັນພົວພັນກັບສະຕານດາດຂອງປະເທດຢູໂຣບ ຄືປະເທດອາຟຣິກາ ເຂົາອາດຈະໃຊ້ສະຕານດາດຂອງຢູໂຣບ ແລ້ວກໍມາເວົ້າເຖິງປະເທດລາວເຮົານີ້ ກໍສະຕານດາດຂອງຢູໂຣບທີ່ເກີດມາແຕ່ດົນແລ້ວ ກໍແປວ່າໂວນເຕຈຂອງມັນນັ້ນແມ່ນ 400 ໂວນເນາະ ອັນນີ້ເວົ້າໝວດໂລໂວນເຕຈ 400 ໂວນ ຄັນຊິວ່າບ້ານເຮົາກໍ 230 400 ໂວນນັ້ນແຫຼະ ສາມເຟສເນາະ ແລະເລື່ອງຟີເດີ 22 kV ເຮົາກໍຮູ້ຈັກກັນ ມາຈາກເນັດເວີກ ມາຈາກຊັບສະເຕຊັນ 230 ຫຼືວ່າ 115 kV ເອົາລົງມາ 22 kV ແລ້ວກໍຜ່ານໄປຟີເດີ ແຕ່ລະຟີເດີຂອງແຕ່ລະຊັບສະເຕຊັນໄປເນາະ. ຈຸດປະສົງກໍຄືເວົ້າຫັ້ນແຫຼະ ແມ່ນເລື່ອງສ້າງໂຄງການ ເປັນ ຫຼັງຈາກຄິດໄລ່ແລ້ວມັນເວົ້າເຖິງເອັນຈິເນຍຣິງ ແລ້ວກໍເວົ້າເຖິງເລື່ອງໂປຣເຕັກຊັນຂອງຊິສເຕັມ ແລ້ວກໍເວົ້າເຖິງເລື່ອງເສດຖະກິດຂອງໂຄງການ ວ່າຜົນຕອບແທນມັນຈະສາມາດໃຫ້ໂຄງການມັນເດີນໄປໄດ້ບໍ່ ບໍ່ແມ່ນມີແຕ່ໄລ່ຊື່ໆເນາະ ຕ້ອງຮູ້ຈັກວ່າໂຄງການມັນເດີນໄປໄດ້ບໍ່. ເລື່ອງອີໂຄໂນມິກ ຄັນເວົ້າເລື່ອງອີໂຄໂນມິກ ກໍເວົ້າເຖິງເລື່ອງການລົງທຶນ ການເຮັດໂອເປີເຣຊັນເນາະ ຄືຄາເປັກ ໂອເປັກ IRR ເພແບັກເນາະ ແລ້ວໂຄງການຍາວນານ 20 ປີ ແລະເລື່ອງຣີເພລສເມັນຂອງອີຄວິບເມັນ ອັນນີ້ແມ່ນພາກສ່ວນເສດຖະກິດ. ຂໍແນະນຳໂຕໜ້ອຍໜຶ່ງ ກໍຄືທ່ານຈະເຫັນນີ້ແຫຼະ ຊື່ພາສາຝຣັ່ງເນາະ ນາມສະກຸນ ພົງວຽງຄຳ ວ່າຊັ້ນ ເຮັດວຽກ ແລ້ວກໍແມ່ນເປັນເຮັດວຽກກ່ຽວກັບເລື່ອງພາວເວີຊິສເຕັມມາໄດ້ເກືອບ 40 ປີແລ້ວ ກໍຈະຢູ່ການາດານີ້ ຈັ່ງຊັ້ນ. ເອົາ ໃຫ້ເບິ່ງນຳກັນ ຄ່ອຍໄປ ມັນມີປາຍຮ້ອຍປາຍ 101 ສະໄລພຸ້ນ ແຕ່ວ່າຊິຄ່ອຍໄປໄວ ເພາະວ່າສອນກໍໃຊ້ເກືອບເຄິ່ງມື້ພຸ້ນເດເນາະ. ຕົວນີ້ມັນເປັນເອັກເຊີໄຊ ໃນນີ້ເຮົາມາສ້າງໂຄງການ ເບິ່ງຕາມສະພາບຂອງຄວາມຕ້ອງການ ແລະ ຄວາມເປັນໄປໄດ້ຂອງໂຄງການ. ຕົວເອງກໍມາຄິດ ແລ້ວກໍສິດສອນທີ່ວ່າເຮັດແນວໃດໂຄງການໃດມັນຈະເປັນໄປໄດ້ ຫຼື ບໍ່ເປັນໄປໄດ້ຫັ້ນນະ. ຄັນເວົ້າໂຄງການດັ່ງກ່າວນີ້ ຈະແມ່ນໂຄງການກ່ຽວກັບເລື່ອງຊ່ວຍສ້າງອັນນະ ໂຄງການໃນອັນ ຄັນວ່າແມ່ນເຂດແດນທີ່ໄຟຟ້າບໍ່ໄປເຖິງເນາະ. ຍົກຕົວຢ່າງເຂດແດນໃດທີ່ວ່າມັນເປັນໄອໂຊເລດ ໄຟຟ້າບໍ່ໄປເຖິງ ເຮົາຈຳເປັນຕ້ອງສ້າງອັນນະ ເປັນ ເຂົາຮ້ອງວ່າແບບອັນນະ ເນັດເວີກ ໂອໂຕໂນມັສນະ ຜູ້ດຽວເນາະ ເປັນໄມໂຄຣກຣິດ. ໄມໂຄຣກຣິດ ໃນໂຄງການດັ່ງກ່າວນີ້ ຕົວເອງຄິດເບິ່ງເລື່ອງເຕັກນິກ ກໍແປວ່າຫຍັງຫັ້ນນະ ຄິດເບິ່ງເລື່ອງເຕັກນິກ ກໍແປວ່ານີ້ ຍົກຕົວຢ່າງປະເທດລາວເຮົາມັນຮັ່ງມີເນາະ ເອົາຕົວຢ່າງປະເທດລາວຊະ ຫຼືປະເທດອາຟຣິກາ ກໍມີຫຼາຍປະເທດກໍມີຄວາມຮັ່ງມີທາງດ້ານນັ້ນນະ ຊັບພະຍາກອນ. ອັນນີ້ຍົກຕົວຢ່າງວ່າປະເທດລາວແຕ່ເໜືອຮອດໃຕ້ ອັນນີ້ບໍ່ເວົ້າເຖິງຕົວນີ້ ອາດຈະແມ່ນປະເທດອາຟຣິກ ປະເທດໃດກໍຢ່າເນາະ ທີ່ວ່າມີແມ່ນ້ຳຫຼາຍ ແຕ່ແມ່ນ້ຳບ້ານເຮົາມີແມ່ນ້ຳໃຫຍ່ ແລ້ວກໍແມ່ນ້ຳນ້ອຍ ແລະໃນນີ້ເພື່ອຈະສ້າງໂຄງການ ເອົາຍົກຕົວຢ່າງຊະ ສ້າງໂຄງການຂະໜາດນ້ອຍ. ໂຄງການຂະໜາດນ້ອຍກໍແປວ່າໂຄງການທີ່ສ້າງນີ້ແປວ່າເລີ່ມຈາກໂຄງການ ມັນເປັນຢູນິດ ຢູນິດໜຶ່ງມີອັນນະ ຜະລິດໄດ້ອັນນະ ປະມານອັນນະ 200 ກິໂລວັດ ໃນໂຄງການດັ່ງກ່າວນີ້ ແຕ່ວ່າ 200 ກິໂລວັດ ມັນຈະຜະລິດມາຈາກໄມໂຄຣໄຮໂດຣ ທີ່ເປັນປາຣາແລນກັນ ຢູ່ຕາມແມ່ນ້ຳເນາະ ແມ່ນ້ຳທີ່ວ່າມີຄວາມໄວສົມມາສົມຄວນເນາະ ອາດຈະເອົາເປັນປາຣາແລນ ຄືຍົກຕົວຢ່າງມີ 20 ຢູນິທີນີ້ ແຕ່ລະຢູນິທີນີ້ 10 ຢູນິທີ ຂໍໂທດນະ 10 ຢູນິທີ ຜະລິດໄຟໄດ້ອັນນະ ປະມານ 20 ກິໂລວັດ ໄມໂຄຣອັນນະ ໄຮໂດຣເນາະ ແລ້ວກໍມາເອົາເຂົ້ານຳກັນເພື່ອສ້າງໃຫ້ມັນເປັນກຣິດໜຶ່ງ ທີ່ອັນນະ ໂອໂຕໂນມັສຫັ້ນເປັນ 200 ກິໂລວັດເນາະ. ແລ້ວຈຶ່ງຊັ້ນເພື່ອ 200 ກິໂລວັດນີ້ ຄັນຊິເວົ້າຢູ່ບາງເຂດສອກຫຼີກຫຍັງກໍອາດຈະພຽງພໍນະ ເປັນບ້ານເນາະ າດຈະເປັນພໍ ແລ້ວກໍໄປເອົາຫຍັງຢູ່ໃນນີ້ ໄປເອົາໂວນເຕທີ່ວ່າຜະລິດຂຶ້ນມານີ້ ຕົວເອງມີແຕ່ຄິດ ເພາະໃນອະນາຄົດນີ້ນະ ອັນນີ້ສ່ວນຕົວເອງດອກເນາະ ຄິດເນາະ ອະນາຄົດນີ້ລົດໄຟຟ້ານີ້ ບາງເທື່ອແບັດເຕີຣີມັນອາດຈະໝົດ ລົດໄຟຟ້ານີ້ນະ ແບັດເຕີຣີມັນໝົດ ແລ້ວມັນ ແຕ່ເຄື່ອງຈັກມັນຍັງດີຢູ່ ມໍເຕີມັນຍັງດີຢູ່ ມໍເຕີທີ່ເອົາມາແລ່ນເປັນລົດໄຟຟ້າຫັ້ນ ໂຕລະເອົາມໍເຕີຫັ້ນມາສ້າງໃຫ້ມັນເປັນເຈເນເຣເຕີເນາະ ເອົາແບັດເຕີຣີອອກໝົດ ເອົາຮາງມັນອອກໝົດ ແລ້ວມາສ້າງ ແລ້ວກໍມາປະໄວ້ ໃສ່ໃນບັກໄວ້ເນາະ ແລ້ວກໍໃຫ້ມີແຕ່ເອົານ້ຳປັ່ນເນາະ ສ້າງບັກໄວ້ເນາະ ຈາກໜຶ່ງໄມໂຄຣໄຮໂດຣນີ້ ເຮັດເປັນກຣຸບ ກຣຸບໃຫ້ເປັນ 10 ຜູ້ດີໄດ້ 200 ກິໂລວັດ ເປັນໄປໄດ້ ແລ້ວແຕ່ວ່ານ້ຳເຮົາມັນບໍ່ໄດ້ໃຫຍ່ເດ້ເນາະ ປະມານຢູນິດໜຶ່ງ 20 ກິໂລວັດນີ້ກໍສ່ຳລວງກວ້າງຂອງລົດ ເພາະເຮົາຈະມີແຕ່ເອົານັ້ນຊື່ໆ ເອົາຕີນມັນອອກ ເອົາຫາງມັນອອກ ແລ້ວກໍເອົາກົງທີ່ວ່າແບບປັ່ນໄຟຫັ້ນໃສ່ເມື່ອນ້ຳມັນ ອັນນີ້ມັນກໍຕ້ອງໄດ້ຄິດໄລ່ ໄດ້ຄິດໄລ່ລຽບຮ້ອຍແລ້ວ ກົງຫັ້ນປະມານ 3 ແມັດ ເດຍເມເຕີຂອງມັນ ກໍຊິວ່າ 1 ແມັດເຄິ່ງ 1 ແມັດເຄິ່ງເນາະ ແລະຄວາມໜາຂອງນັ້ນຂອງມັນ ປ້ານມັນຫັ້ນປະມານ 70 ຊັງຕີແມັດເນາະ ແມ່ນບໍ່? ແລ້ວເຮົາກໍສາມາດຜະລິດໄຟຟ້າໄດ້ໂດຍໃຊ້ມໍເຕີເກົ່າ ຫຼືວ່າຊື້ມໍເຕີໄຟຟ້າລົດເກົ່າໄປຫຍັງມາ ອັນນີ້ມັນແນວຄິດເພື່ອເບິ່ງ ຫຼືວ່າເອົາມໍເຕີລົດທີ່ວ່າມາ ແລ້ວກໍເອົາແບັດເຕີຣີຫຍັງອອກ ແລ້ວກໍແນວບໍ່ຈຳເປັນອອກ ແລ້ວກໍ ອັນນີ້ກໍ ແລ້ວກໍມາຜ່ານຕົວນີ້ ຫຼັງຈາກເຮັດແລ້ວ ແລ້ວກໍແນ່ນອນມັນມາເຂົ້າບັສ DC ບັສ DC ແລ້ວກໍຕ້ອງຜ່ານຄອນເວີເຕີເນາະ ມາເປັນ 230 400 ໂວນ. ເມື່ອເຮົາມາຮອດ 230 400 ໂວນ ກໍແນ່ນອນ ເພື່ອເຮົາຢາກເອົາມັນໃຫ້ມັນໄປໄກ ຄືໃນກໍລະນີນີ້ນີ້ມັນມາຜ່ານບັສບາ ໂຕ 230 ອັນນີ້ນີ້ 230 400 ໂວນນີ້ ກໍແນ່ນອນເຮົາກໍຕ້ອງເຮັດເຊັດອັບຂຶ້ນເນາະ ຂຶ້ນເປັນ 22 kV ກັບຜ່ານທຣານສຟໍເມີ ຜ່ານທຣານສຟໍເມີ ແລ້ວກໍໄປສົ່ງອອກໄປ 15 ຫຼັກ ຍົກຕົວຢ່າງ ໄລ່ 15 ຫຼັກ ຟີເດີ 22 kV ເມື່ອຢາກໃຫ້ມັນມີສະຖຽນລະພາບ ກໍແປວ່າ ກໍຄືເວົ້າຫັ້ນລະ ເຮົາຈະເອົາມາປະສົມກັບ BSS ເນາະ BSS ທີ່ເປັນ Battery Electric Storage System ຫັ້ນ ທີ່ໂຕເອງທີ່ເອົາເຂົ້າຫັ້ນນະ ຄັນຊິເວົ້າເນາະ ເພື່ອຊຸກຍູ້ໂຕນີ້ໄດ້ ກໍແນ່ນອນ BSS ເຮົາກໍຕ້ອງໄດ້ໄລ່ຈົບເຄຍແລ້ວ ມັນຄົບຖ້ວນແລ້ວ ແປວ່າໄຟທີ່ມີຢູ່ປັດຈຸບັນນີ້ ເອົາ BSS ມາຕື່ມ ແປວ່າໄຟເຮົາກໍເພີ່ມຂຶ້ນເນາະ ແລ້ວກໍສາມາດຊັບພລາຍບ້ານໄດ້ ຍົກຕົວຢ່າງປະມານ 200 ກິໂລວັດ ມາອີງໃສ່ນ້ຳທີ່ມີ ທີ່ວ່າຄືນ້ຳທີ່ມີນີ້ ເອົາຄືພະລັງແຟັກເຕີມັນ 75 ຊະ ເພາະວ່ານ້ຳເຮົາຈະຍ້າຍໄປໃສກໍໄດ້ເດ້ບັກເນາະ ໃນເມື່ອເຮົາເບິ່ງວ່ານ້ຳມັນມີກໍຍ້າຍໄປໃສກໍໄດ້ ກໍຕໍ່ໆກັນແບບຊີ້ ແລ້ວກໍມີອັນ ຄັນຊິເວົ້າມີໂຊລາມາຕື່ມ ເປັນຫຍັງຈັ່ງວ່າໂຊລາມາຕື່ມ? ເອົາໂຊລາມາເຂົ້າຕື່ມເພື່ອຊັບພອດ ແລ້ວກໍມີ BSS ເອົາໂຊລານີ້ມາສາກອັນນ່າແບັດເຕີຣີ ແລ້ວກໍເຂົ້ານຳກັນ ແລ້ວກໍນັ້ນ ພໍຕອນກາງຄືນມາ ເຮົາຕ້ອງການບາງເທື່ອໄຟຕື່ມ ຫຼືວ່າຕອນສວຍນ້ຳມັນຫຼຸດລົງ ກໍແບັດເຕີຣີມັນຊັບພອດຕໍ່ໄປ. ອັນນີ້ໄດ້ເຮັດເບິ່ງກ່ຽວກັບເລື່ອງເສດຖະກິດຫຍັງ ອັນນ່າ ຜົນຕອບແທນມັນກໍດີສົມມາສົມຄວນໃນເຂດຫ່າງໄກສອກຫຼີກວ່າຊັ້ນເຖາະໄປ ບໍ່ມີ ເພາະໄຟອາດຈະໄກ ເອົາເຂົ້າໄປທາງສະມີຊຽງລາຍຫຍັງກໍໄກ ແລະເອົາໂຕນີ້ມັນຢູ່ພື້ນຖານຢູ່ແລ້ວ ກໍແປວ່າຍັງຢູ່ໃນ ກໍຈະສ້າງເສດຖະກິດໃນຂອບເຂດນັ້ນທີ່ໄຟບໍ່ໄປເຖິງ ກໍແປວ່າຍັງຈະສ້າງເລື່ອງອຸດສາຫະກຳນ້ອຍໆ ຍົກຕົວຢ່າງກະສິກຳ ເລື່ອງຫຍັງຕ່າງໆ ເປັນເຂົ້າເປັນຫຍັງເນາະ ໃສ່ເຄື່ອງ ໜ້າທີ່ເຮົາຊິໄປໃສ່ເຄື່ອງຈັກ ການໃຊ້ນ້ຳມັນ ກໍແມ່ນເອົາຕົວນີ້ນີ້ມາ ຄືຍົກຕົວຢ່າງເຮັດເຂົ້າເນາະ ຈາກເຂົ້າສານມາເປັນເຂົ້ານັ້ນຫັ້ນ ເຂົ້າເປືອກມາເປັນເຂົ້າສານ ຫຼືຫຍັງຕ່າງໆ ແລ້ວກໍມີໄຟ 24 ຊົ່ວໂມງຕໍ່ 24 ຊົ່ວໂມງ 7 ມື້ 365 ມື້. ອັນນີ້ແມ່ນຈຸດປະສົງ. ແຕ່ເລື່ອງນອກຈາກນັ້ນ ກໍເລື່ອງໄຟຟ້າມັນກໍກ່ຽວກັບແຕ່ເທົ່ານີ້ເນາະ ກໍກ່ຽວກັບແຕ່ໂຄງການຕົວນີ້. ເວົ້າລວມແລ້ວແມ່ນທັງໝົດມັນມີປະມານ 200 ກິໂລວັດ ແລ້ວກໍໃສ່ໂຊລາ ແລ້ວກໍໃສ່ແບັດເຕີຣີສຳລັບສາກມັນ. ແລ້ວເຮົາບັດນີ້ມັນແນ່ນອນ ມັນກໍສະເຕັບຕໍ່ໄປມັນກໍມີເນາະ ທີ່ວ່າຈະສິດສອນ ກໍມີການຄິດໄລ່. ເວົ້າເຖິງຕົວເອງໃຊ້ສອນຕົວສອງພາສາເທື່ອນີ້ນະ ກໍມີພາສາຝຣັ່ງກັບພາສາອັງກິດເນາະ ມີສອງທີມທີ່ເພິ່ນຕ້ອງການ. ມາເບິ່ງເລື່ອງ real problem ຂອງ context ຂອງມັນນີ້ ກໍຈະແປວ່າຄືເວົ້າຫັ້ນແຫຼະ 200 ກິໂລວັດ ເຮົາຈະ supply ໃຫ້ອັນເມືອງຫຼືບ້ານໃດທີ່ວ່າມັນບໍ່ມີໄຟຫັ້ນນະເນາະ. ແລະ ບາດນີ້ເພື່ອ ກໍແນ່ນອນ ເມື່ອເຮົາມີໄຟຕົວນີ້ແລ້ວ ກໍຈະບໍ່ໄດ້ໃຊ້ດີເຊນ ເພື່ອເຮັດທຸກສິ່ງຕ່າງໆເນາະ ແລ້ວກໍ cost ດີເຊນມັນຈະສູງ ເຮົາຈະ compare ກັບອັນເລື່ອງໄຟຟ້າທີ່ຜະລິດນີ້. ແລ້ວກໍເຮົາກໍຕົວນີ້ແນ່ນອນ ປັດຈຸບັນແຕ່ເຮົາເວົ້າເຖິງອັນ economy local ຫັ້ນນະ ຄັນບໍ່ມີໄຟບໍ່ມີຫຍັງ ມັນກະເຮັດບໍ່ໄດ້ເດ້ເນາະ. ຈຶ່ງຊັ້ນວ່າ World Bank ເພິ່ນກະເບິ່ງໃນກໍລະນີນີ້ ADB ເພິ່ນກະເບິ່ງໃນກໍລະນີນີ້ຂອງປະເທດ ຍົກຕົວຢ່າງຂອງປະເທດອາຟຣິກາ ເພິ່ນກະເບິ່ງ ເພິ່ນພະຍາຍາມເຮັດແນວໃດຊິໃຫ້ມີໄຟທີ່ວ່າມີລາຄາທີ່ເໝາະສົມ. ຕົວນີ້ context ແຕ່ມາເບິ່ງເລື່ອງ strategy ເຮົາກະ ໃຜກະຮູ້ແຫຼະ strategy ຫັ້ນນະ ແຕ່ກະຈຸດປະສົງທີ່ສຸດ strategy ກະແມ່ນມີໄຟຟ້າກະຊິເຮັດ irrigation ໄດ້ເນາະ ທີ່ຢູ່ຕາມຄຳຂອງ ຍົກຕົວຢ່າງທີ່ໄຟບໍ່ເຖິງເນາະ ສາມາດສ້າງຜົນຜະລິດໄດ້ ແລ້ວກະສາມາດສ້າງລາຍໄດ້ income ເນາະ. ແລ້ວກະໃນນີ້ກະເຮົາກະຮູ້ຈັກ ເມື່ອມັນມີອັນນີ້ນີ້ energy ມັນ ເສດຖະກິດມັນກະຄູນເດ້ ຄູນຫຼາຍເທົ່າເນາະ. ເມື່ອມີພະລັງງານໄຟຟ້າ ເຮັດວຽກກາງຄືນກາງຫຍັງກະໄດ້ໝົດ ມັນກະບໍ່ຂາດເນາະ ມັນຄືຫຼາຍທຸກປະເທດ. ແລະ platform ທີ່ໂຕເອງເຮັດນີ້ກະແປຄືເວົ້າຫັ້ນແຫຼະ ແມ່ນເລື່ອງ platform ແມ່ນ microgrid development platform ອັນນີ້ເວົ້າ strategy vision ໃນການພັດທະນາ ຄືທະນາຄານໂລກເພິ່ນກະເບິ່ງໃນກໍລະນີເພື່ອຊ່ວຍປະຊາຊົນບາງປະເທດນີ້. ບັດນີ້ມາເບິ່ງ system ບັດນີ້ configuration system ອີງຕາມສະພາບການ ໃນກໍລະນີຂອງປະເທດລາວເນາະ ຫຼືຫຼາຍປະເທດທີ່ວ່າມີແມ່ນ້ຳລຳຄານຫຼາຍ ແລ້ວກະເຮັດແບບເປັນໄປໄດ້ ເປັນໄປໄດ້ກໍແປວ່າແນ່ນອນກໍຕ້ອງແທກເບິ່ງ ເຮົາມາເບິ່ງເນາະ ຄືຢູນິດໜຶ່ງຄືເວົ້າມັນ 20 ກິໂລວັດ ເອົາເຄື່ອງຈັກລົດໄຟຟ້າເກົ່າມາເຮັດກໍໄດ້ ຫຼືວ່າຊື້ແຕ່ເຄື່ອງຈັກລົດໄຟຟ້າມາກໍໄດ້ເນາະ ແຕ່ຕ້ອງໃຫ້ມີ converter ຫຍັງຈາກ DC AC ເນາະ ໃຫ້ມັນຂຶ້ນມານີ້ເນາະ. ໃນນີ້ແມ່ນໂຄງການໂຕນີ້ແມ່ນມີໂຊລາ 200 ກິໂລວັດເນາະ ເພື່ອໃຫ້ວ່າມັນສາມາດ support ເມື່ອຍົກຕົວຢ່າງນ້ຳເຮົາຫຼຸດລົງບໍ ຫຍັງຕ່າງໆ ພາຍໃນມື້ ແລະ ຕອນກາງຄືນມາເຮົາກໍຊາດໄວ້ ແລະ ຊາດຫັ້ນແມ່ນຊາດໄວ້ເພື່ອ ຄັນຊິເວົ້າ 5 ຊົ່ວໂມງ 100 ກິໂລວັດ ມາຕື່ມກັບນ້ຳເນາະ ມາຕື່ມກັບນ້ຳໄຮໂດຣຫັ້ນທີ່ຜະລິດຢູ່ແລ້ວ ກາງຄືນມາ ຄັນບໍ່ຜະລິດຕື່ມກໍແມ່ນມີແຕ່ມາຊາດໂຕນີ້ມັນເຕັມ ມື້ໃດມັນ ນ້ຳມັນຫຼຸດ ຫຼືວ່າມັນອາດຈະ ນ້ຳມັນໄຫຼບໍ່ມີຄວາມແຮງສູງ ໂດຍສະເພາະຄັນຊິເວົ້າໂຕນີ້ມັນສະປີດແທ້ໆ ມັນກະປະມານ 2.5 ແມັດ 3 ແມັດຕໍ່ເຊກັນ ກະພໍແລ້ວ. ຄັນບໍ່ພໍເຮົາກະເຮັດຫ້ວຍນ້ຳ ເພື່ອໃຫ້ມັນ ນ້ຳມັນໄຫຼໃຫ້ໄວຂຶ້ນ ແລ້ວກະເອົານີ້ໃສ່ເນາະ ປະມານ ມັນບໍ່ໄດ້ໃຊ້ອັນນັ້ນຫຼາຍເນາະ. ອັນນີ້ແມ່ນການ ຄິດຂອງທຸກຄົນທີ່ຕ້ອງຊອກຫາຄຳຕອບ. ບັດນີ້ມາເວົ້າເຖິງເລື່ອງ électrico-architecture ນີ້, ໂຕນີ້ມັນກໍແມ່ນໂຕໜຶ່ງທີ່ສຳຄັນເນາະ. ປັດຈຸບັນນີ້ກໍແນ່ນອນເນາະ ກໍມາຊີນທີ່ມີກໍຄືລົດ ຄືຫຍັງ ເຮືອໄມໂຄ ໄຮໂດຣຫັ້ນ ມາຊີນຫັ້ນກໍໄດ້ ເອົາໂຕໃດກໍໄດ້ເນາະ. ປັດຈຸບັນນີ້ແມ່ນ low voltage ຂະໜາດນີ້ແມ່ນ 400 ໂວນເນາະ ສາມເຟສ ແລ້ວເຮົາກໍມາໃສ່ step up ຂອງ transformer ຄືເວົ້າຫັ້ນລະ ຫຼັງຈາກຮວມກັນໝົດແລ້ວ ມີ transformer ໂຕໜຶ່ງກໍແມ່ນ 22 kV ເນາະ ແຕ່ 400 ໂວນຂຶ້ນມາ 2 kV ເນາະ ເພື່ອເບິ່ງ ເພາະບ້ານມັນກໍອາດຈະບໍ່ໃຫຍ່ ໄດ້ເອົາ 15 ກິໂລແມັດ ລວງຍາວຂອງຟີເດີ 22 kV ເພື່ອຫຼຸດຜ່ອນທຸກ loss ຮັກສາສະຖຽນລະພາບຫຍັງຕ່າງໆ. ບັດນີ້ມາເບິ່ງເຖິງ layout ຂອງອອກຂອງນີ້ນີ້ ທ່ານກໍຈະເຫັນຕື່ມເນາະ ເປັນ layout ທີ່ເຮົາເຫັນຢູ່ປັດຈຸບັນ ກໍຄືເຮັດຜ່ານມາລະ single line ແຕ່ເຮົາຈະມີ 10 transformer ນ້ອຍ ເພື່ອຢາກໃຫ້ໄດ້ 200 ກິໂລວັດເນາະ ແລ້ວກະນັ້ນ ແລະໃນ feeder ຫັ້ນ ໂຕນີ້ມັນ distribution ແມ່ນ load ໄດ້ນີ້ນະ ຫຼັງຈາກເຮົາຜະລິດມາແລ້ວ ເຮົາກໍຕ້ອງໃຊ້ຢາຍ transformer ໄປຕາມເສັ້ນທາງແລວຫັ້ນ ໃນ 15 ຫຼັກຫັ້ນ ກໍແປວ່າແຕ່ລະ transformer ທີ່ເອົາ 22 kV ລົງມາ 300 230 400 ໂວນນີ້ນະ ມີ 10 ອັນ ເຮົາຈະຕື່ມ 15 ກໍໄດ້ ແຕ່ວ່າຕົວໃນການໄລ່ຕົວນີ້ 10 ອັນອາດຈະພໍ. ໄລຍະຫ່າງແຕ່ລະອັນກໍປະມານ 1 ຫາ 1.5 ກິໂລແມັດເນາະ ເພື່ອລວມທັງໝົດເປັນເນີຫັ້ນ ລວມທັງໝົດໃຫ້ມັນເປັນປະມານນັ້ນ 150 ເພາະເຮົາຜະລິດອັນ 200 ກິໂລວັດເນາະ ເຫັນບໍ່? ຜະລິດປະມານ 200 kV ແຕ່ເຮົາໃຊ້ປະມານ 15 ເພື່ອບໍ່ໃຫ້ transformer ມັນຮ້ອນຫຼາຍ ແລ້ວກໍໃຫ້ມັນອາຍຸມັນຍາວເນາະ ກໍຈະໃຊ້ປະມານ 70 ເປີເຊັນຂອງນີ້. ບັດນີ້ເຮົາມາເບິ່ງ load ຂອງມັນນັ້ນ load ຂອງມັນກໍຮູ້ຈັກເນາະ sub total ຂອງມັນເນາະ ມີ load ທັງໝົດຄື 10 transformer ທີ່ຕາມ feeder ລົງໄປຫັ້ນ ຄູນ 15 ກໍແມ່ນ 150 ເພາະວ່າ capacity ຂອງເຮົາມັນແມ່ນ 200 ເນາະ 200 kV. ບາດເຮົາກໍມາເບິ່ງວ່າເລື່ອງ load ໂຕນີ້ນີ້ ມັນເໝາະສົມກັບການຜະລິດບໍ່ ເພື່ອຮັກສາສະຖຽນລະພາບ ເພາະບາງເທື່ອ load ເຮົາອາດຈະມີມໍເຕີບາງສິ່ງບາງຢ່າງທີ່ວ່າມັນເຮັດລົບກວນໃນ network ຫັ້ນ. ແລ້ວເຮົາກໍມາເບິ່ງວ່າ ໂອເຄ system ໂຕນີ້ທີ່ເຮັດມາ ດີໄຊມາ ສາມາດ support ໄດ້ເຖິງໂຊລາ ເຖິງໄມໂຄຣມາ ສາມາດ support ໄດ້ ກວດເບິ່ງ ຫຼັງຈາກໄລ່ລຽບຮ້ອຍແລ້ວໄດ້ບໍ່? ອັນນີ້ມັນສະຫຼຸບຊື່ໆ ເພາະມີເລກຫຼາຍເຕີບເນາະ ແຕ່ຍາມນັ້ນໄດ້ຂຽນໃສ່ກະດານໃຫ້ເຂົາເຈົ້າ ຫຼັງຈາກ single line ລົງໄປ. ເຮົາມາເບິ່ງວ່າອັນ active power ມັນພຽງພໍບໍ່? ໃນສະພາບຕົວຈິງຂອງຕົວນີ້ນີ້ແນ່ນອນນັ້ນ ເລີ່ມຕົ້ນເຮົາກໍ assume ວ່າ power factor ມັນ 0.9 ເນາະ ເພາະມັນ ເຮົາກໍເບິ່ງວ່າ load ຂອງປະຊາຊົນມັນບໍ່ແມ່ນ load inductive ບໍ່ມີມໍເຕີຫຼາຍ ຈະແມ່ນ load resistive ຫຼາຍ ຈຶ່ງຊັ້ນແຕ່ power factor ປະມານ 0.9 ອັນນີ້ຕ້ອງກວດເບິ່ງຕົວຈິງ ຖ້າວ່າມັນເພີ່ມຂຶ້ນຫຼາຍ ໃນເມື່ອ 0.9 ມັນຈະໃຊ້ໄຟແທ້ໆ ທີ່ວ່າໃຫ້ຈ່າຍເງິນຫັ້ນນະ ອັນນັ້ນກໍແມ່ນ apparent power ຄູນໃຫ້ power factor ກໍແມ່ນປະມານ 135 ກິໂລວັດເນາະ. ແລ້ວໃນນີ້ແປວ່າ margin ທີ່ວ່ານັ້ນນີ້ແປວ່າເພື່ອຫຍັງ? ເພື່ອຕອບສະໜອງຄືເລື່ອງເຮັດກະສິກຳບໍ່ ມີຫຍັງ ໝົດປີນະ ແບບໄຟມັນຄົບໝົດນະ ເພາະວ່າເອົາໄປປົມນ້ຳບໍ່ ມີຫຍັງຕ່າງໆ ວ່າຊັ້ນເຖາະໄປ ຈະປົມນ້ຳມາແຕ່ນ້ຳຂອງບໍ່ ຈະປົມນ້ຳມາແຕ່ສະບໍ່ ຈະມາແຕ່ໃສກໍຢ່າ ເພື່ອມາເຮັດ ຄັນເວົ້າກະສິກຳມັນເວົ້າເຖິງນ້ຳເນາະ ຕ້ອງການນ້ຳ ຕ້ອງການປຸຍ ແຕ່ຢ່າ ໂຕນີ້ຢ່າງຂີ້ລ້າຍກໍແມ່ນມີນ້ຳ ອາດຈະແມ່ນປູກຜັກປູກຫຍັງຕ່າງໆ ວ່າຊັ້ນເຖາະໄປ ລະດັບອຸດສາຫະກຳນ້ອຍເນາະ. ຕົວເອງກໍວ່າໂອເຄ ເພາະວ່າຜູ້ໃດມັນຢູ່ຄຳຂອງ ບາງຄົນອາດຈະໄກ ໄປຕັກນ້ຳຂຶ້ນມາຫົດ ກໍບໍ່ແມ່ນຂັ້ນອຸດສາຫະກຳນ້ອຍ ຈັ່ງຊັ້ນຕົວະ. ແລ້ວກໍມາເບິ່ງເລື່ອງ low voltage current ໄລ່ມາປະມານ 400 ແອມເນາະ. ບາງເທື່ອຢູ່ໃນນີ້ມັນກໍປົນ ເພາະວ່າເວົ້າເຖິງພາສາອັງກິດ ເຖິງພາສາຝຣັ່ງ ແມ່ນ basse tension ແມ່ນພາສາອັງກິດແມ່ນ low voltage ວ່າຊັ້ນໄປ current ນັ້ນ. ຫຼັງຈາກເຮົາໄລ່ມາ ເຮົາກໍຮູ້ຈັກວ່າອັນນ່າ current ຂອງມັນຫັ້ນເນາະ ແມ່ນປະມານ 288 ຫາ 300 ແອມ ແມ່ນສຳລັບຝ່າຍ low voltage ລວມທັງໝົດ. ແລ້ວກໍມາເບິ່ງເຖິງ medium voltage current ເຮົາກໍຮູ້ ເມື່ອເຮົາຮູ້ແມ່ນ low voltage ແນ່ນອນ ເຮົາກໍມາເບິ່ງທາງ medium voltage ເປັນ feeder ຄືບ້ານເຮົາ 22 ຫຼືໂດຍສະເພາະແມ່ນ system ຂອງຝຣັ່ງ ອາຟຣິກາ ຫຍັງຕ່າງໆ ກໍໄລ່ນັ້ນເພື່ອເຮັດ conversion ມາກໍປະມານ 3.94 ແອມ ມັນບໍ່ໄດ້ຫຼາຍເດ້. ເຫັນບໍ່ ເຮົາ convert ແຕ່ 400 ໂວນມາເປັນ 22 ເນາະ ມັນກໍໜ້ອຍໆເນາະ. ແລ້ວຄັນຊິເວົ້າແທ້ໆ ມັນຕ່ຳຫຼາຍ ສຳລັບຕ່ຳຫຼາຍ network ມັນນ້ອຍຫຼາຍ ຕ່ຳຫຼາຍ ຄັນຊິເວົ້າ current ມັນກໍ ມັນຍັງໜ້ອຍຫຼາຍຫັ້ນນະ ຊິເຮັດຫຍັງກໍເຮັດຍາກ ເພາະວ່າມັນ network ມັນນ້ອຍ ແຕ່ກໍເໝາະສົມໃນການເອົາໄປໝູນໃຊ້ໃນອັນນ່າຂະໜາດນ້ອຍ. ໂອເຄ ເບື້ອງອັນນີ້ມັນເວົ້າເລື່ອງນີ້ ຕ້ອງມາເວົ້າເລື່ອງ key engineering observation ນີ້ ຫຼັງຈາກໄລ່ແມ່ນ low voltage side ນີ້ 300 medium voltage side ຄືເວົ້ານີ້ 4 ໂວນເນາະ ປະມານ 4 ໂວນ ກໍເຮົາຈະເຫັນຢູ່ຫັ້ນລະ ເຫັນບໍ່? ນະ ເຮົາກໍເຫັນແລ້ວ 4 ໂວນ. ບັດນີ້ມັນຈຸດປະສົງແມ່ນເລື່ອງ protection ເດ້ ແມ່ນ protection ໄຟຟ້າມັນຕ່ຳຫຼາຍ ມັນກໍເຮັດ setting ຍາກເນາະ. ເພາະສະນັ້ນວ່າຕ້ອງ ຜູ້ເຮັດ setting ຕົວນີ້ກໍຕ້ອງມີປະສົບການ ແລ້ວກໍຮູ້ຈັກອັນນັ້ນ ເພາະວ່າສ່ວນຫຼາຍມັນຈະສູງກວ່ານີ້ຫຼາຍເນາະ ເວົ້າເປັນ 40 50 ເປັນ 100 200 300 ແອມພຸ້ນເນາະ. ແຕ່ຕົວນີ້ນ້ອຍໆ ເພາະມັນ network ມັນນ້ອຍເນາະ. ມາເບິ່ງ feeder characteristic ເຮົາກໍຮູ້ຈັກວ່າຈຸດປະສົງຊິເຮັດນີ້ພໍລະບໍ່ 15 ກິໂລແມັດລວງຍາວ ແລະ conductor size ຂອງມັນນີ້ໃຊ້ 477 MCM ທີ່ວ່າແມ່ນ standard ຂອງ Quebec ການາດາ ເຂົາໃຊ້ເພື່ອເຂົາບໍ່ຢາກຫຍຸ້ງສະໝອງນະ. ເຮົາເຮັດໂຕນີ້ແລ້ວມັນ ໜຶ່ງ ມັນບໍ່ຮ້ອນ ເພາະໄຟມັນຜ່ານແບບນ້ອຍທີ່ສຸດຫຼາຍ ມັນຈະເໝາະສົມແບບວ່າ loss ມັນຈະເກືອບບໍ່ມີເລີຍ ເພາະໂຕນີ້ມັນສາມາດ support ໄດ້ 600 ແອມພຸ້ນ ໄຟມັນຜ່ານມີແຕ່ 4 ແອມຊື່ໆ. ເຮົາຈະເອົາໂຕນ້ອຍກໍໄດ້ ແຕ່ວ່າໂຕນີ້ນີ້ເມື່ອເຮົາມາໄລ່ແລ້ວມັນກໍບໍ່ໄດ້ແພງຫຼາຍ ເພາະສາຍເນາະ ສຳຄັນແມ່ນເລື່ອງການກໍ່ສ້າງພຸ້ນ ເສົາແມ່ນອັນດຽວກັນໝົດ. ຈັ່ງຊັ້ນຢູ່ບ້ານນີ້ເຂົາຈະມັກເອົາໂຕນີ້ ເມື່ອຈະເຮັດ extension ບໍ ຕໍ່ໄປຮອດ 100 200 ປີ ຈະເພີ່ມຂຶ້ນ ເຮົາກໍບໍ່ຕ້ອງສົນໃຈ ແລ້ວໂຕນີ້ມັນຈະອາຍຸຍາວເປັນ 100 200 ປີພຸ້ນເນາະ. ເພາະວ່າ design ຂອງເສົາຫຍັງເຮົາເຮັດເຜື່ອລຽບຮ້ອຍແລ້ວ ເຜື່ອສາຍໂຕນີ້ແລ້ວ ກໍແປວ່າມັນຈະມີຄວາມໝັ້ນແກ່ນກ່ອນຫັ້ນນະ. ກໍຈຸດປະສົງຂອງໂຄງການ design ເນາະ ແມ່ນຂອງ oversizing. ແລ້ວເມື່ອເຮົາມາເບິ່ງ impedance ນີ້ ກໍແປວ່າ impedance ຕໍ່ກິໂລແມັດ ເຮົາຈະຮູ້ impedance ລວມຂອງມັນເນາະ R ສົມກັບ GX ກໍແປວ່າ R ສົມກັບອັນ resistance ກັບ inductance ເນາະ. ອັນນີ້ມັນຕໍ່ກິໂລແມັດ ແລ້ວເຮົາຈະມາໄລ່ເປັນລະດັບໄປດອກ. ແລ້ວເຮົາຈະມາເບິ່ງວ່າ voltage ມັນ drop ເທົ່າໃດ ຫຼັງຈາກໄລ່ຫັ້ນເນາະ. ວ່າເມື່ອເຮົາມາໄລ່ເບິ່ງລະ 23 ໂວນ ຫານໃຫ້ 22,000 ໂວນເນາະ ແມ່ນ 22 kV ກໍ 0.1 ເປີເຊັນ ກໍແບບເກືອບບໍ່ມີເລີຍ ຍ້ອນວ່າ design ເຮົາມັນ oversizing ເພື່ອໃຫ້ມັນທົນທານວ່າຊັ້ນເຖາະ. ຄັນທົນທານເລື່ອງສາຍ ມັນກໍທົນທານເລື່ອງເສົາ ມັນກໍທົນທານຄົບໄປໝົດເນາະ. ແລ້ວກໍເຮັດທຸກສິ່ງທຸກຢ່າງແບບວ່າ ຄືສິ່ງແວດລ້ອມບໍ່ ລົມຫຍັງມາຕ່າງໆ ມັນກໍແຂງເນາະ ເພາະເຮົາໄດ້ຝັງເລິກຫຍັງຕ່າງໆ. ເວົ້າເຖິງ loss ມັນກໍບໍ່ໄດ້ໄລ່ຍາກ ອັນນີ້ມັນ formula ງ່າຍໆ ກໍແປວ່າ current ຄູນສອງ ແລ້ວກໍ ອັນນ່າ R ຂອງມັນ resistance ຂອງມັນຫັ້ນ ກໍມີແຕ່ 29 ວັດ. 29 ວັດນີ້ແປວ່າເກືອບບໍ່ມີ loss ເລີຍ ກໍຄືເວົ້າຫັ້ນລະ ເພາະວ່າສາຍມັນໃຫຍ່ ແລ້ວບາດນີ້ resistance ກັບ impedance ມັນຫັ້ນນະ ມັນນ້ອຍຫຼາຍ. ບາດນີ້ເວົ້າເຖິງເລື່ອງ distribution ເນາະ ແມ່ນ distribution ກໍເລື່ອງ current decrease ຕາມ feeder ເນາະ. ຄັນຊິເວົ້າ current decrease ຕາມ feeder ຫັ້ນນະ ຈົນເຖິງຈຸດຫັ້ນນະ ມັນຕ່ຳລົງມີແຕ່ 1 ແອມນ້ອຍໆ ໄລ່ລວມມັນບໍ່ໄດ້ຫຼາຍ ກໍນັ້ນເນາະ. ຈຶ່ງຊັ້ນທີ່ວ່າ stress ຂອງມັນຫັ້ນນະ ມັນຕ່ຳຫຼາຍໃສ່ network ຫັ້ນນະ ມັນຈະບໍ່ມີການລົບກວນ ພວກເຂົາຮ້ອງວ່າເຮັດໃຫ້ມັນເພື່ອຍາວນານ. ບາດນີ້ມາເບິ່ງ scenario ຂອງ load minimum ຫັ້ນ load minimum ເຮົາກໍຮູ້ຈັກເນາະ ມີ example ມີ 50 kVA minimum ແລ້ວເຮົາກໍມາເບິ່ງ current ເຮົາກໍມີແຕ່ເທົ່ານີ້ໜຶ່ງ 1.3 ເພາະວ່າຕາມທຳມະດາເຮົາໄລ່ພວກນີ້ມັນ 4 ແອມເນາະ ໃນ 22 ເນາະ. ແລ້ວກໍມັນເກືອບໆ ແບບວ່າໃກ້ zero ເລື່ອງ operation ມັນຕ່ຳຫຼາຍ ແຕ່ມັນກໍມີແນວດີ ມັນກໍບໍ່ມີແນວດີເດ້ ເຂົ້າໃຈເດ້ ເພາະເລື່ອງ protection ນີ້ມັນຍາກແລ້ວນີ້ນະ protection ນີ້ນະ setting ມັນຕ່ຳຫຼາຍ ມັນຕ່ຳກ່ອນຂອບເຂດຂອງມັນ ມັນກໍ setting ບໍ່ໄດ້ເນາະ ຕ້ອງຊອກເຕັກນິກທີ່ວ່າມັນເໝາະສົມຕື່ມ. ອັນນີ້ແມ່ນກ່ຽວກັບເລື່ອງ electrical engineer specialize ໃນເລື່ອງ protection system. ບາດນີ້ critical system ຂອງເຮົານີ້ກໍ ເຮົາກໍຮູ້ວ່າ normal operation ມັນງ່າຍ ເຫັນບໍ່? Loss ນີ້ກໍຕ່ຳ voltage drop ກໍຕ່ຳ ແຕ່ວ່າ fault ຫັ້ນມັນຕ່ຳຫຼາຍ ມັນກໍມີບັນຫາເລື່ອງ protection ເລື່ອງ setting ຄືເວົ້າຫັ້ນລະ ໂດຍສະເພາະແມ່ນຈຳພວກ protection engineer ຫັ້ນເນາະ ແຕ່ມັນກໍບໍ່ກາຍດອກ ເພາະມັນກໍມີອັນ equipment ທີ່ເໝາະສົມ ເປັນຜູ້ເລືອກເອົາ. ມາເບິ່ງເລື່ອງ transition ກ່ຽວກັບເລື່ອງ fault ເຮົາກໍຈະຖາມວ່າ fault ນັ້ນແຫຼະ ກໍຄື fault ເຮົາຮູ້ຫັ້ນແຫຼະ ແປວ່າຫຍັງແດ່? Fault ນີ້ມັນແນ່ນອນມັນຕ່ຳອີ່ຫຼີ ເພາະວ່າ network ເຮົາຕ່ຳເນາະ ແລະ protection ກໍແນ່ນອນມັນຈະບໍ່ງ່າຍເນາະ ກ່ຽວກັບເລື່ອງ detection ຫັ້ນ ອັນນີ້ກໍຄືເວົ້າຫັ້ນແຫຼະ ອັນນີ້ພາດຂອງ protection study ນີ້ ອັນນ່າ ມັນໄດ້ຄິດຫຼາຍຕື່ມ. ເວົ້າເຖິງ key teaching message ໂຕນີ້ແປວ່າ problem ບໍ່ມີບັນຫາກ່ຽວກັບເຮັດ theory ກ່ຽວກັບ power ເນາະ ແລະ ແຕ່ມັນບັນຫາກໍເປັນເລື່ອງ protection ນີ້ problem ກ່ຽວກັບເລື່ອງ protection ເພາະວ່າ current ຕ່ຳຫຼາຍເນາະ. Microgrid ໂຕນີ້ມັນເປັນ microgrid ທີ່ບໍ່ເປັນ standard ມັນນ້ອຍຫຼາຍ ຊັ້ນທີ່ວ່າແມ່ນ microgrid ທີ່ວ່າປັບໃສ່ໃນສະພາບຕົວຈິງ ອັນນ່າ ຂອງຄວາມຕ້ອງການ. ບາດນີ້ມາເບິ່ງ module 2 module 2 ມັນເວົ້າເລື່ອງ calculation ນີ້ ກໍບາງໜຶ່ງນີ້ກໍນັ້ນມາ module 2 ທີ່ມັນກ່ຽວກັບເລື່ອງຄິດໄລ່ນີ້ເນາະ ມັນຈຸດປະສົງກໍເລື່ອງ quantify real system ເນາະ ຕົວທີສອງກໍ prepare ກ່ຽວກັບ fault analysis ແລ້ວກໍເລື່ອງ engineering level precision ນີ້ ເລື່ອງຊິເຮັດໂຄງການນີ້ ເຮັດແນວໃດ. ກໍກັບຄືນມາເບິ່ງອີກ ກ່ຽວກັບ power balance ກ່ຽວກັບ network ນີ້ເນາະ generation ຄືເວົ້າຫັ້ນແຫຼະ ເຮົາມີອັນນ່າ micro ອັນນ່າ micro hydro ຫັ້ນ 10 ອັນ ໂຕລະ 20 ກິໂລວັດ ແລ້ວມາຕື່ມໃສ່ກັບອັນ solar 200 ເນາະ ກໍແປວ່າບາດນີ້ load ເຮົາຫັ້ນມີແຕ່ 150 ໃນເບື້ອງຕົ້ນ ແຕ່ວ່າເຮົາ design ມັນສອງເທື່ອພຸ້ນເດ້ ແລະ ເລື່ອງກິໂລວັດທີ່ເຮົາເປັນໄລ່ເປັນເງິນຫັ້ນ ແມ່ນ 135 ສ່ວນ 400 ເຫັນບໍ່? ແປວ່າຊິເວົ້າແມ່ນເຮັດ over design ເພື່ອອະນາຄົດ ເມື່ອມັນເພີ່ມຂຶ້ນ ຈຶ່ງຊັ້ນທີ່ວ່າມັນມີ surplus ກ່ຽວກັບເລື່ອງ ຄັນຊິເວົ້າແມ່ນທີ່ມີພ້ອມເພື່ອຂະຫຍາຍຕົວອີກສອງເທົ່າເນາະ ເພີ່ມຈາກ 135 ຂຶ້ນ 400 ມັນກໍຍັງເກືອບສອງເທົ່າປາຍພຸ້ນເດ້ ກໍແປເຮົາສາມາດເຮັດ extension ໄດ້ອີກ ກ່ຽວກັບໂຄງການ ເຮົາຈະບໍ່ຢຸດຢູ່ຫັ້ນຕະຫຼອດ. ບັດນີ້ມາເບິ່ງເລື່ອງ real operating current ຂອງ low voltage ນີ້ ເຮົາກໍຮູ້ຈັກວ່າແທ້ມັນກໍມີແຕ່ 216 ແອມ ທີ່ມີ power factor 0.9 ເນາະ. ມັນຕ່ຳຫຼາຍກ່ອນ maximum scenario ເນາະ. ແລະ ຕົວສຳຄັນກໍກັບມາຄືເກົ່າ ກ່ຽວກັບເລື່ອງ study the protection ແມ່ນນັກວິສະວະກອນໄຟຟ້າ ເລື່ອງ protection ນີ້ກໍແນ່ນອນຂະແໜງໜຶ່ງອີກ. ແລ້ວກໍກ່ຽວກັບເລື່ອງ real operating current medium voltage ເຮົາກໍຮູ້ຈັກຄືເວົ້າຫັ້ນເດ ມີແຕ່ໜ້ອຍໆໜຶ່ງເນາະ. ບັດນີ້ກໍຄືເວົ້າເມື່ອຕົວນີ້ ມັນກໍມີຕະຫຼອດ ເວົ້າເລື່ອງນັກວິສະວະກອນ protection ຕ້ອງໃຫ້ເກັ່ງ ຕ້ອງໃຫ້ຮູ້ຈັກວິທີເຮັດ ສະນັ້ນມັນກໍບໍ່ trip ຈັກເທື່ອ ເມື່ອມັນມີ short circuit ຕາມ feeder. load ທີ່ມັນປ່ຽນແປງ ກໍແນ່ນອນມີຕອນເວັນກັບຕອນຄືນເນາະ ມັນແລ້ວແຕ່ ນັ້ນຄືບາງເທື່ອການເຮັດວຽກຍ້ອນມີໄຟ ກໍແນ່ນອນຕອນຄືນກໍຈະເຮັດຢາກຊ້າໄປແດ່ ກໍເປັນໄປໄດ້ ຮອດ 11 12 ໂມງພຸ້ນກໍໄດ້ ຫຼືຈະເຮັດເປັນສາມນັ້ນກໍໄດ້ shift ກໍໄດ້ເນາະ ນະ 24 ຊົ່ວໂມງກໍໄດ້. ອັນນີ້ມັນແລ້ວແຕ່ຄວາມຕ້ອງການ ກໍແປວ່າໄຟຫັ້ນມີຄົບຖ້ວນແລ້ວ. ບັດນີ້ load ຄືເວົ້າຫັ້ນມັນຕ່ຳກວ່າ 50 ເປີເຊັນ ຈັ່ງຊັ້ນຈະວ່າຈະເພີ່ມຂຶ້ນຕື່ມໄດ້. Minimum load case ຫັ້ນແມ່ນຄືເວົ້າຫັ້ນລະ load 50 ປະມານນີ້ near ເກືອບ ວ່າຊັ້ນເນາະ ເກືອບສູນ current ນັ້ນນະ condition ມັນນັ້ນນະ ມັນອາດຈະຕົກຕ່ຳ ເພາະເຮົາມີເຖິງ 400 ພຸ້ນ ແຕ່ວ່າເຮົາໃຊ້ບາງເທື່ອມັນຈະຫຼຸດຮອດໂຕ 50 ມັນຕ້ອງໄດ້ພິຈາລະນາໂຕນີ້ ເພາະວ່າມັນຕ່ຳ ຕອນກາງຄືນເດ້ ບາງເທື່ອຄົນໄປນອນໄປຫຍັງຕ່າງໆ ໃນອັນບ້ານທີ່ວ່າໃຊ້ໄຟແບບຊີ້ ມອດຟືນມອດໄຟ ແລ້ວກໍວຽກກໍບໍ່ໄດ້ເຮັດ ມັນອາດຈະຕ່ຳ ກໍບໍ່ເປັນຫຍັງ ແຕ່ວ່າມັນເລື່ອງ protection ມັນ ເລື່ອງ study ເລື່ອງ protection ມັນເປັນສິ່ງສຳຄັນ. ໂອເຄ feeder ກໍຄືຮູ້ຫັ້ນແຫຼະ profile ຂອງມັນສູງສຸດແມ່ນ 4 ແອມ ປະມານເຄິ່ງໜຶ່ງ ແລ້ວກໍຕ່ຳສຸດແມ່ນ 1 ແອມເນາະ 1 ແອມຂອງ 22 kV ແລ້ວນີ້ນະ. ເວົ້າເຖິງ distributed load modeling ຫັ້ນ ແມ່ນ uniform distribution ເນາະ ທີ່ກ່າວໄວ້ assumption more realistic than ເວົ້າ load ລວມເນາະ ກໍເບິ່ງເລື່ອງອັນນີ້ drop ນີ້ ກ່ຽວກັບເລື່ອງ analysis ນີ້ ແລະ ເບື້ອງເລື່ອງສະຖຽນລະພາບຂອງ voltage ຫັ້ນ ໃນ feeder ນີ້ ເມື່ອເຮົາໄລ່ມາຫວ່າງໜຶ່ງມັນຕ່ຳຫຼາຍ ແລະ network ມັນກໍ stable ເລື່ອງ operation ເນາະ voltage ຄັນຊິເວົ້າ ມັນ limit factor ມັນຫັ້ນກໍ ມັນບໍ່ limit ເພາະມັນຍັງຕ່ຳຫຼາຍ ມັນອັນນັ້ນ. ເວົ້າເຖິງ loss analysis ເຮົາກໍ ໂຕນີ້ສຳຄັນເລື່ອງ loss ກ່ຽວກັບອັນໂຕຕ່ຳສຸດ ວ່າຊັ້ນວ່າ ມັນໃນໂຄງການນີ້ກໍແປວ່າ ຄັນຊິເວົ້າແທ້ມັນຢາກເກືອບບໍ່ມີ negligible ນີ້ເນາະ ເວົ້າ loss ນີ້ເນາະ ແມ່ນ R ຄູນ R ຄູນ 2 ຄູນໃຫ້ R ນີ້ເນາະ. ແຕ່ເວົ້າເຖິງເລື່ອງ efficiency ນີ້ກໍວ່າບໍ່ເວົ້າ network ຕົວນີ້ມັນສ້າງຖືກແລ້ວ. ມາເບິ່ງເລື່ອງ load ຂອງ transformer load ນີ້ກໍແປ 300 ຄືເວົ້າຫັ້ນເປັນ setup ແຕ່ 400 ໂວນເຖິງ 22 kV ແລະ impedance ຂອງມັນປະມານ 5 ເປີເຊັນ ອາດຈະແມ່ນ 7 ກໍໄດ້ເນາະ. ແຕ່ເຮົາກໍເຮັດອັນ design ຖືກແລ້ວ. ມາເບິ່ງ current ທັງ low voltage ລວມທັງໝົດທີ່ມີ 10 unit ຫັ້ນ ໂຕລະ 20 ຫັ້ນ ເປັນ 433 ໄລ່ ແລ້ວກະ medium voltage 7.9 ແອມເນາະ. ແລ້ວກະໂດຍສະເພາະແມ່ນເລື່ອງການໃຊ້ກ່ຽວກັບເລື່ອງ phone protection. ສຳລັບທິດສະດີກ່ຽວກັບເລື່ອງ phone current ນີ້ມັນກໍບໍ່ໄດ້ຍາກເນາະ ICC ແມ່ນ current nominal ຫານໃຫ້ Z ລວມຫັ້ນ ມັນແລ້ວແຕ່ອັນນັ້ນ. ໂຕນີ້ເລື່ອງ low voltage ມັນໄດ້ 8.6 kA 8.6 kA ກໍມາທຸກ machine ນຳກັນຫັ້ນ ຢູ່ feeder ໃດ feeder principal ບໍເນາະ. ໂອເຄ ອັນນີ້ເພື່ອກວດຄືນ no infinite source ກໍ source ມັນຕ່ຳຫຼາຍ, limited generator ມັນນ້ອຍຫຼາຍ, fault current ກໍນ້ອຍອີກ. ອັນນີ້ເຮົາຕ້ອງຮູ້ຈັກ. ບັດນີ້ເວົ້າເຖິງ real fault current range ນັ້ນ ກໍຄືເຮົາໄດ້ໄລ່ມາ current short circuit ໃນ base ຂອງ IPP limitation ກໍຄືວ່າມັນນ້ອຍໆ 20 ກິໂລວັດ ແລະ ມາຈາກລົດເກົ່າ ລົດໄຟຟ້າເກົ່າມາເຮັດກໍໄດ້ ເອົາ ຄືເວົ້າຫັ້ນແຫຼະ ຫຼືວ່າຊື້ແຕ່ລົດໄຟຟ້າບໍ່ມີຫຍັງໝົດ ມີແຕ່ເຄື່ອງຈັກມັນ ແລ້ວກໍເອົາແບັດເຕີຣີມັນອອກໝົດເນາະ ອາດຈະແມ່ນມີແຕ່ຄັນໜຶ່ງ 3-4 ພັນບໍ ແບບຊີ້ ມີແຕ່ຮັກສາຮາງມັນໄວ້ ຮັກສາກົງມັນໄວ້ ມີແຕ່ເອົາກົງອອກ ແລ້ວກໍກົງປັ່ນນ້ຳໃສ່ ດີໄຊໃສ່ເນາະ. ເວົ້າເຖິງ arc current estimation ຕົວນີ້ເຮົາເວົ້າເຖິງ arc flash ບ້ານເຮົາຍັງບໍ່ທັນໄດ້ຮຽນ ແຕ່ວ່າກໍຊິ ມັນຢູ່ໃນຄອສທີ່ຕົວເອງເຂົາຮ້ອງວ່າ arc flash calculation ເນາະ ແມ່ນ standard IEEE 1584 ກັບ CSA Z 460 ເນາະ ກັບ IEEE NFPA 70E ເນາະ. ອັນນີ້ແມ່ນເລື່ອງ security ເລື່ອງລະເບີດຂອງອັນນັ້ນ. ອັນນີ້ຄັນມີໂອກາດກໍຈະຖອດຖອນໃຫ້ ເພາະວ່າພະຍາຍາມຢາກຖອດຖອນໃຫ້ຢູ່ ເພາະສອນມາໄດ້ແຕ່ 2003 ພຸ້ນ. ກໍກ່ຽວກັບເລື່ອງ protection ຕົວນີ້ສຳຄັນທີ່ສຸດຢູ່ບ້ານເຂົາ ເພາະວ່າເມື່ອມັນມີ accident ມາແລ້ວກໍ ຢູ່ນີ້ນີ້ຜູ້ດີໄຊມັນ system ມັນ ແມ່ນນັກວິສະວະກອນນັ້ນເປັນຜູ້ຮັບຜິດຊອບເລີຍແຫຼະ 10 ປີເດີ ອັນຢູ່ນີ້ 10 ປີທີ່ວ່າຕົວເອງເຮັດດີໄຊໄປແລ້ວ ຕ້ອງຮັບຜິດຊອບເມື່ອມັນມີລະເບີດຍ້ອນ short circuit ດີໄຊບໍ່ຖືກ ກໍແປວ່າຜູ້ກ່ຽວນະ ແນ່ນອນຕ້ອງມີສອງໜ້າທີ່ຮັບຜິດຊອບ ແມ່ນຕົວໜຶ່ງແມ່ນເລື່ອງ professional ເນາະ ຕົວໜຶ່ງແມ່ນເລື່ອງອັນກ່ຽວກັບເລື່ອງ civil. Civil ກໍແປວ່າ professional ເຈົ້າຜິດ ແລະ civil ເຮັດໃຫ້ຄົນເຈັບບໍ ເຮັດຄົນຕາຍບໍ ມີຫຍັງ ເຈົ້າກໍຕ້ອງຮັບຜິດຊອບເນາະ ກັບບໍລິສັດເລື່ອງ insurance ຕ່າງໆ. ຈັ່ງຊັ້ນວ່າບ້ານນີ້ກໍໜີບໍ່ໄດ້ນະ ເຮັດດີໄຊນະ ໄດ້ເງິນໄປ 3,000 ຫຼຽນ ແຕ່ຄວາມຮັບຜິດຊອບຫັ້ນ 10 ປີ. ຜູ້ໄດ້ເງິນລ້ານຫຼຽນເຮັດດີໄຊ ແຕ່ຄວາມຮັບຜິດຊອບກໍ 10 ປີຄືກັນ. ແລ້ວແຕ່ນັ້ນ ແຕ່ວ່າ 3,000 ກໍມີໜ້າທີ່ຮັບຜິດຊອບດຽວກັນຄືກັນໝົດ. ຈັ່ງຊັ້ນຖືວ່າເຮັດດີໄຊແຕ່ລະເທື່ອ ເຮັດ engineering ແຕ່ລະເທື່ອນີ້ ຄັນບໍ່ແນ່ກໍບອກວ່າ ບອກຫົວໜ້າໂລດແຫຼະ ບໍລິສັດເຮັດບໍ່ໄດ້ກໍເຮັດບໍ່ໄດ້ເນາະ ຕ້ອງຊອກຄົນມາຊ່ວຍ ວ່າເຮັດບໍ່ໄດ້ວ່າຊິເຮັດ ມັນບໍ່ໄດ້. ບາງນີ້ກໍຄືເວົ້າໃສ່ໄດ້ 2,000 ຫຼືວ່າລ້ານໜຶ່ງ ຄ່າເຂົາຈ່າຍຄ່າເຮັດສຶກສາໃຫ້ ແລ້ວແຕ່ໂຄງການ ໂຕນ້ອຍໂຕໃຫຍ່ບໍ່ມີຫຍັງແຕກຕ່າງກັນ ຄວາມຮັບຜິດຊອບອັນດຽວກັນໝົດ ໂດຍສະເພາະແມ່ນເລື່ອງກ່ຽວກັບເລື່ອງອຸບັດຕິເຫດນີ້ເນາະ. ເອົາ ເວົ້າເຖິງອັນນີ້ ກ່ຽວກັບເລື່ອງ protection ບັດນີ້ເວົ້າເຖິງເລື່ອງ engineering ກ່ຽວກັບເລື່ອງ risk ກໍຄືເວົ້າ protection ອັນທີ່ມັນບໍ່ trip ເນາະ arc ຫັ້ນມັນສາມາດ persist ແລະ ສ້າງອັນຕະລາຍ ເລື່ອງ fire ແລ້ວກໍ safety hazard ຫຍັງຫັ້ນ ມັນຢູ່ໃນການຄິດໄລ່ຕ້ອງຮັບຜິດຊອບ. ບັດນີ້ເລື່ອງອັນ key transition message ນີ້ກໍແປວ່າໃຫ້ນັກວິສະວະກອນນັ້ນນະ ໃຫ້ເຂົ້າໃຈວ່າຄວາມຮັບຜິດຊອບອັນໜຶ່ງ system ມັນ easy ອັນນັ້ນເນາະ ເປັນ mode normal mode protection ເນາະ ແຕ່ວ່າມັນມີຄວາມຫຍຸ້ງຍາກກ່ຽວກັບເລື່ອງ condition ຂອງ fault ເພາະມັນຕ່ຳຫຼາຍ. ຈຶ່ງຊັ້ນທີ່ວ່າຕ້ອງເຮັດ detail analysis ລົງເລິກຕື່ມກ່ຽວກັບເລື່ອງ arc flash calculation ເຂົາຮ້ອງ arc flash calculation ເພາະວ່າມັນເປັນວິທີໃໝ່ ໄລ່ໂຕໃໝ່ອີກທີ່ນັກວິສະວະກອນຫຼາຍປະເທດຍັງບໍ່ທັນໄດ້ຮຽນ ເພາະວ່າແມ່ນເລື່ອງຮັບຜິດຊອບກ່ຽວກັບເລື່ອງອຸບັດຕິເຫດ ທຸກອຸບັດຕິເຫດ ກ່ຽວກັບເລື່ອງອັນ equipment ໄຟຟ້າເນາະ ຈົນເຖິງ medium voltage high voltage. ບັດນີ້ມາເບິ່ງໂມດູນ 3 ກໍທຸກນັກວິສະວະກອນກໍຕ້ອງຜ່ານໃຫ້ໝົດໄດ້ລະ ເຂົາຮ້ອງ short circuit analysis ສຳລັບຕົວທີ່ເຮັດນີ້ແມ່ນໃຫ້ໝວດ expert ເນາະ ລະດັບ expert ວ່າເບິ່ງນັ້ນ ຈຸດປະສົງຂອງທີ່ຢູ່ fault current ຢູ່ໃນ weak microgrid ເພາະວ່າສ່ວນຫຼາຍນັກວິສະວະກອນສ່ວນຫຼາຍຈະຄືເຮັດແຕ່ ໂຄງການໃຫຍ່ ບັດນີ້ໂຄງການນ້ອຍລະບໍ່ໄດ້ເບິ່ງ ບໍ່ໄດ້ພິຈາລະນາເບິ່ງໂຕນີ້ ຄິດວ່າມັນງ່າຍເນາະ ແຕ່ຄວາມຮັບຜິດຊອບມັນສູງກວ່າໂຄງການໃຫຍ່ອີກເດ້ ເພາະວ່າເມື່ອມັນມີໂຟນມາ ມັນບໍ່ທຣິບຈັກເທື່ອ ບໍ່ທຣິບຈັກເທື່ອ ກໍແປວ່າຫຍັງ ກໍແປວ່າສ້າງອັນຕະລາຍໃຫ້ຜູ້ເຮັດວຽກຢູ່ຫັ້ນ ເຖິງອຸປະກອນນຳ ເພາະອຸປະກອນມັນບໍ່ສາມາດຕ້ານທານໄດ້ ກໍຄື ຍົກຕົວຢ່າງຄືສາຍໄຟເນາະ ມັນບໍ່ທຣິບ ສາຍໄຟມັນກໍຮ້ອນຂຶ້ນ ຮ້ອນຂຶ້ນ ຮ້ອນຂຶ້ນ ມັນກໍແປວ່າຫຍັງ ມັນກໍເລີຍໄໝ້ ໄໝ້ແລ້ວກໍມັນກໍອາດຈະໄໝ້ເຮືອນ ໄໝ້ຫຍັງຕ່າງໆໄປເນາະ. ອັນນີ້ເຂົາຮ້ອງວ່າເມື່ອມັນມີໂຟນມາຕ່າງໆ. ບັດນີ້ມາເບິ່ງເລື່ອງ short circuit ນີ້ກໍແປວ່າ ກໍຄືເວົ້າຫັ້ນແຫຼະ ເລື່ອງມັນຂຶ້ນກັບຫຍັງ ກໍຂຶ້ນກັບ ໜຶ່ງ impedance ຂອງ source ເນາະ ໃນກໍລະນີຄືມີປັດຈຸບັນນີ້ ມັນ weak grid ອີ່ຫຼີ ແມ່ນບໍ່? ມັນຄັນ strong grid ກໍແມ່ນ high current short circuit ໂຕນີ້ມັນ weak ອີ່ຫຼີ ມັນ low very low ໂຕໃນກໍລະນີທີ່ເຮັດ very low weak ອີກ grid ອີກ ມັນສຳຄັນທີ່ສຸດ. ຈັ່ງຊັ້ນຫຼາຍຄົນເຮັດແຕ່ໂຄງການໃຫຍ່ ແລ້ວບັດນີ້ໂຄງການນ້ອຍບໍ່ລຶ້ງ ແລ້ວກໍຖືວ່າເປັນຂອງທຳມະດາ. ເມື່ອເຮົາເບິ່ງ strong network ເນາະ ແມ່ນໂຕນີ້ແມ່ນ nominal ຂອງມັນ ໂຟນມັນກໍມີແຕ່ປະມານ 5 ຫາ 25 ມັນແລ້ວແຕ່ impedance ເນາະ. ບັດນີ້ເລື່ອງ easy detection ນີ້ມັນເປັນບັນຫາສຳຄັນທີ່ສຸດ. ຈັ່ງຊັ້ນຖືວ່າ protection ຫຼັງຈາກໄລ່ແລ້ວກໍບໍ່ແມ່ນງ່າຍ. ບັດນີ້ມາເວົ້າເຖິງ micro grid ຄືເຮັດນີ້ແຫຼະ nominal ມັນນີ້ 300 ແອມ ໂຟນແທ້ມີ 365 ມັນນ້ອຍໆໜຶ່ງ very low marginal ເນາະ ແມ່ນນ້ອຍຫຼາຍ ມັນເກືອບທໍ່ກັນກັບ current nominal ເນາະ. ຕາມທຳມະດາມັນຕ້ອງແມ່ນເກືອບເຈັດແປດເທື່ອຂຶ້ນໄປ ອັນຂອງ grid ທຳມະດາ ຂອງ installation ທຳມະດາເນາະ. ໂຕນີ້ມັນຕ່ຳຫຼາຍ ຄັນຜູ້ໃດບໍ່ເຮັດກໍແປ ເມື່ອມັນມີ short circuit ມາ ເຮົາມາເຮັດ setting ໃສ່ 700 ກໍໂຕນີ້ມັນຈະບໍ່ເຫັນໂຟນ ກໍແປວ່າມັນເດີນຢູ່ຫັ້ນແຫຼະ. ເມື່ອມັນ ໂຕນີ້ມັນເດີນ ກໍແປວ່າຫຍັງ ໄຟມັນ ເຮົາບໍ່ໄດ້ເສຍເງິນເນາະ ມັນຈະເດີນຢູ່ຫັ້ນ ເພາະມັນບໍ່ໄດ້ຜ່ານກົງເຕີໂຕນີ້ ກໍແປວ່າມັນຈະກິນໄຟໄປ ອັນນ່າ ໂດຍບໍ່ໄດ້ມີຜູ້ໃດໃຊ້. ຍົກຕົວຢ່າງມັນຢູ່ສາຍໄຟເນາະ ກໍແປວ່າມັນກໍຢູ່ຫັ້ນແຫຼະ ມັນກໍບໍ່ມີຫຍັງ ກໍມີແຕ່ຮ້ອນ. ຄັນຊິວ່າຮ້ອນກໍບໍ່ຮ້ອນ ເພາະສາຍໄຟມັນສາມາດຕ້ານທານໄດ້ຫຼາຍເດ້ ຕ້ານທານໄດ້ຫຼາຍກວ່າໂຕນີ້ ມັນກໍບໍ່ຮ້ອນ ແຕ່ວ່າໄຟມັນກິນໄປຢູ່ແລ້ວ. ອັນນີ້ເວົ້າຕົວຢ່າງສັ້ນໆ. ມາເບິ່ງເລື່ອງ hydro generation ກໍຄືເວົ້າມີ 10 ຢູນິດ 20 ກິໂລວັດ 200 ແລ້ວກໍໂຟນມັນຕ່ຳໆ ກໍກັບມາເບິ່ງໂຕນີ້. ເມື່ອເຮົາມີ 9 ຢູນິດ ກໍແນ່ນອນມັນມີ 180 ກິໂລວັດ ແລ້ວມັນກໍຫຼຸດລົງເລື່ອງໂຟນລົງເນາະ ກໍໄດ້ setting ໄປ. ມາເບິ່ງ current nominal ຂອງເກົ້າ ກໍຄືເວົ້າຫັ້ນແຫຼະ ມັນກໍມີແຕ່ເກົ້າອັນ ກໍແປ 274 ແອມເນາະ. Base phone ມັນ calculation low phone contribution ມັນຕ່ຳຫຼາຍອີ່ຫຼີ ແລ້ວຈັ່ງຊັ້ນນະ ເຫັນບໍ່ ກໍຄືເກົ້າ ກໍມີແຕ່ເທົ່ານີ້ short circuit 411 ແອມນະ ມັນ still very low ກ່ຽວກັບເລື່ອງອັນນ່າ current ມັນ setting. ຖ້າວ່າມີ 10 ມັນກໍ maximum condition ກໍມີແຕ່ 304 ແອມເທົ່ານັ້ນເນາະ active ຂອງມັນຫັ້ນນະ ຜະລິດນັ້ນນະ. ເອົາ ກໍສືບຕໍ່ໄປອີກກ່ຽວກັບເລື່ອງໂຟນນີ້ ແລ້ວກໍເລື່ອງ criteria design ນີ້ເນາະ. ບັດນີ້ມາເວົ້າເຖິງ arc ເຂົາຮ້ອງ arc flash simulation calculation ໂຕນີ້ສຳຄັນທີ່ສຸດນີ້ ເລື່ອງ setting ນີ້ ເພາະມັນ arc flash ຫັ້ນ current arc ຫັ້ນມັນຕ່ຳຫຼາຍເນາະ ມັນແມ່ນ 0.5 ຫາ 0.7 ຂອງ current short circuit ຕ້ອງ setting ໃຫ້ມັນຖືກ ຄັນ setting ບໍ່ຖືກ ອັນນີ້ມັນຊິລະເບີດ ກໍແປວ່າມັນບໍ່ຕັດ ກໍມັນກໍລະເບີດ ກໍເທົ່ານັ້ນ. ຄັນເມື່ອເຮົາເຮັດ setting ເຮົາສູງ ຄືຍົກຕົວຢ່າງໃສ່ 400 ມັນຈະບໍ່ເຫັນເລີຍ ມັນເມື່ອລະເບີດ. ໂຕນີ້ມັນເລື່ອງ accumulation ຂອງ energy ຂອງ arc flash ມັນຈະ accumulate ຂຶ້ນມາລະ ຈົນຮອດ flash point ແລ້ວມັນກໍລະເບີດ. ກໍອັນນີ້ມັນໂຕໜຶ່ງ. ມັນເຮົາມາເບິ່ງອັນ transformer ອັນນີ້ main transformer ຊິອອກໄປນະ 400 ໂວນ 22 kV ຫັ້ນນະ ເຮົາກໍຈະເຫັນຝ່າຍ low voltage basse tension ແລ້ວກໍ medium voltage moyenne tension ເນາະ. ໂຕນີ້ 433 ໂຕນີ້ 7.9 ເພາະວ່າ unit ມັນແມ່ນ 300 kV. ທິດສະດີກໍບໍ່ໄດ້ຍາກດອກ short circuit ກໍເຮົາກໍຮູ້ຈັກຫັ້ນແຫຼະ ແມ່ນ courant nominal ຫານໃຫ້ Z impedance ຂອງມັນຫັ້ນ ຂອງຈຸດທີ່ມັນ short circuit ໃນພາກສ່ວນ low voltage ກໍມີປະມານ ໄດ້ປະມານ 8660 ແອມເນາະ. ເຮົາກໍຕ້ອງເຮັດ setting ເອົາໂຕນີ້. ເປັນຫຍັງທິດສະດີທີ່ຮຽນມາມັນຈັ່ງ fail ກໍເພື່ອມັນບໍ່ແມ່ນ infinite source ວ່າຊັ້ນດອກ ມັນນ້ອຍຫຼາຍ. Generator ມັນ limit current ເນາະ. ທິດສະດີ ຄວາມເປັນຈິງກັບທິດສະດີມັນຕ່າງກັນຫຼາຍ ຄັນຜູ້ໃດບໍ່ເຄີຍເຮັດ ຕ່າງກັນຫຼາຍ ລະຫວ່າງຄວາມເປັນຈິງກັບທິດສະດີ ເພາະສ່ວນຫຼາຍຈະເຄີຍເຮັດແຕ່ grid ໃຫຍ່ ເມື່ອມາຖືກ grid ນ້ອຍໆ ມັນນ້ອຍກວ່າເອກະສານ ອັນ equipment ທີ່ມີຢູ່. ມາເບິ່ງສາຍຂອງ medium voltage ເຮົາກໍຮູ້ຈັກກ່ອນແມ່ນບໍ່ ມີແຕ່ປະມານ 8 ຫາ 12 ແອມ ມັນຕ່ຳຫຼາຍອີ່ຫຼີ. ແຕ່ cable ຊື່ໆທີ່ເຮັດໄວ້ມັນ support ໄດ້ 500 ແອມພຸ້ນນະ. ອັນຈັ່ງຊັ້ນນະ ບັດນີ້ເຮົາມາເບິ່ງໂຟນຊື່ໆ ມັນຍັງໄດ້ແຕ່ເທົ່ານີ້ຊື່ໆເນາະ. ກໍຈັ່ງຊັ້ນ ແຕ່ວ່າອັນນັ້ນເຮົາກໍຮູ້ຈັກວ່າສາຍມັນເອົາເຮັດແບບໄລຍະຍາວ ເພື່ອບໍ່ແຕະຕ້ອງມັນຈັກໜ້ອຍ ຕົ້ນຫຍັງມັນຕ້ອງແຂງໄປນຳກັນໝົດ ມັນກໍບໍ່ແຕະຕ້ອງ ກໍແບບມັນບໍ່ມີການສູນເສຍຫຼາຍ ກໍແປວ່າເຮົາກໍບໍ່ໄດ້ເສຍເງິນແບບມັນຈຳເປັນ. Impedance ຂອງອັນນີ້ກໍຄືຮູ້ແຫຼະ 15 ກິໂລແມັດ ແລ້ວກໍ add impedance ຂອງ feeder ຂອງເຂົາ ແລ້ວກໍເຮັດໃຫ້ມັນຫຼຸດລົງ ແລ້ວແຕ່ຈຸດທີ່ວ່າມັນມີໂຟນ. End of line phone worst case scenario lowest ຄັນຊິເອົາຕ່ຳສຸດ ອັນ current short circuit ແມ່ນໂຕຍາກສຸດແມ່ນຫຍັງ? ນັກວິສະວະກອນຄັນບໍ່ຮູ້ຈັກກໍແມ່ນຍາກສຸດແມ່ນເລື່ອງ detection ຂອງໂຟນ. ອັນນີ້ແມ່ນ expert ຂອງ protection ເນາະ. ເຮົາໃຊ້ ຍົກຕົວຢ່າງ ເຮົາໃຊ້ fuse ເພື່ອເຮັດ protection ເນາະ. ມັນ current ມັນຕ່ຳຫຼາຍ ກໍແປວ່າ fuse ມັນບໍ່ເຫັນເລີຍນະ. ຄັນຊິເວົ້າບໍ່ເຫັນເລີຍ ມັນກໍຈະປ່ອຍໃຫ້ current ໂຟນໄປຕະຫຼອດເລີຍ ກໍຄືຫຼາຍ network ທີ່ມີ. ເລື່ອງ standard ແຕ່ standard ໃຊ້ບໍ່ໄດ້ ເພາະ standard ຕົວນີ້ບໍ່ມີ. ກໍແປຕ້ອງປັບໂຕເຂົ້າໃນສະພາບຕົວຈິງຂອງນັກວິສະວະກອນເນາະ ເຫັນບໍ່? ເພາະວ່າມັນ ໜຶ່ງ ແປມັນ standard ບໍ່ມີ ເພາະມັນຈຳເປັນ sensitive ຫັ້ນແທ້ໆເລີຍ ມີການປ່ຽນແປງໜ້ອຍໜຶ່ງ ເພາະ current nominal ກັບ short circuit ມັນທໍ່ກັນ ເກືອບທໍ່ກັນ ຈັ່ງຊັ້ນ. ບັດນີ້ສຳລັບ key ກະແຈແກ້ໄຂນີ້ ກໍແປວ່າ phone current ນີ້ມັນບໍ່ພຽງພໍ protection ເລື່ອງ detect ນີ້ມັນກໍບໍ່ສູງ ແລະ ໂຕຕໍ່ໄປກໍແນ່ນອນເລື່ອງ protection coordination ນີ້ມັນແມ່ນຈຳເປັນທີ່ວ່າຕ້ອງລົງເລິກຕື່ມ. ບັດນີ້ເຮົາຈະມາເວົ້າເຖິງເລື່ອງ expert ຂອງ ໂດຍສະເພາະແມ່ນ protection ກັບ TCC ແມ່ນເນາະ Time Current ເນາະ ກ່ຽວກັບເລື່ອງ setting curve ນີ້ Time Current curve ນີ້ ເຮົາຈະໃຊ້ແນວໃດ ເພື່ອໃຫ້ network ມັນຖືກປ້ອງກັນໄດ້ດີ. ເຮົາ ໂຕນີ້ຈະຂໍໄປໄວໜ້ອຍໜຶ່ງ ເພາະວ່າມັນກ່ຽວກັບນັກວິສະວະກອນໄຟຟ້າ ເລື່ອງ protection ເນາະ ເລື່ອງ function ເລື່ອງຫຍັງຕ່າງໆ ມັນໄດ້ຄິດໄລ່ແລ້ວ ແຕ່ທ່ານເບິ່ງແບບອັນໄວໜ້ອຍໜຶ່ງເນາະ. TCC ກໍແມ່ນຫຍັງ Time Current Curve ເຮັດ setting ໃຫ້ມັນຖືກຕາມ relay ຂອງ protection ຫຍັງ ຕາມ fuse ຕາມຫຍັງຕ່າງໆເນາະ. ມັນຈະມີ long time short time instantaneous time ແລ້ວກໍ grounding time ເນາະ. Unit ກ່ຽວກັບ protection ຂອງອັນນ່າ ຂອງ micro hydro ຫັ້ນ ແມ່ນບໍ່? ກະໃຫ້ current nominal ມັນເທົ່ານີ້ 51 ແມ່ນ temporary ເຊັດຕິງໄວ້ 35 ເພາະວ່າໂນມິໂນມັນນີ້ມັນກາຍໄປໜ້ອຍໜຶ່ງ. ແລ້ວກໍເລື່ອງອິນສະຕັນເນສແມ່ນ ອັນນີ້ແມ່ນ 50 ວົງຊົງ 50 ນີ້ແມ່ນອິນສະຕັນເນສເນາະ ໂຄເຣນກໍປະມານ 80 520. ບັດນີ້ມາເວົ້າໂຕເມນ ໂລໂວນເຕຈ ແມ່ນເມນເຮົາໃຊ້ 300 ແອມ ໂຕເທມໂປຣາຍເຊີຫັ້ນແມ່ນເຮົາເຊັດໄວ້ 300 ຫາ 320 ກໍໄດ້ ແລະ ອິນສະຕັນເນສແມ່ນ 500 ຫາ 600 ກໍໄດ້ ເພາະວ່າເຮົາເບິ່ງຕາມຊອດເຊີກິດຂອງມັນ. ມາເບິ່ງລະດັບ ຣີເລເຊັດຕິງຂອງມີດຽມໂວນເຕຈນີ້ ກະເຮົາຮູ້ໂນມິໂນມັນເທົ່ານີ້ 51 ເທມໂປຣາຍເຊີຫັ້ນ 8 ຫາ 10 ເພາະມັນ ໂຕນີ້ແມ່ນໂນມິໂນເນາະ. ບັດນີ້ອິນສະຕັນເນສແມ່ນ 60 ຫາ 80 ເບື້ອງ 22 ເຄວີ ແລະ ເຮັດຄໍດິເນຊັນ ຄືເບື້ອງໂລໂວນເຕຈ ແລ້ວກະຟີເດີມີດຽມໂວນເຕຈ. ອັນນີ້ມາເວົ້າເຖິງເລື່ອງ ເວົ້າເຖິງນັ້ນຊະໄປ ມັນຕ່ຳຫຼາຍ ເຮົານັ້ນ. ບັດນີ້ມາເວົ້າເຖິງເລື່ອງອາກດູເຣຊັນນີ້ມັນສູງເນາະ ແບບໄຮອິນຊິເດັນນີ້ ເອເນີຈີນີ້ແມ່ນອາກຟລາສນີ້ ຄັນເຮົາເຮັດບໍ່ເປັນ ມັນລະເບີດ ແລ້ວເຮົາບໍ່ໄດ້ໃສ່ເຄື່ອງພຽງພໍເນາະ. ມັນມີກາເຕໂກຣີ 1 ເຖິງກາເຕໂກຣີ 4 ເນາະ. ແຕ່ຄັນເມື່ອວ່າເຮົາໄລ່ວ່າມັນເປັນກາເຕໂກຣີ 4 ຄັນເຮົາມາໃສ່ເຄື່ອງກາເຕໂກຣີ 2 ແປວ່າມັນກໍບໍ່ປ້ອງກັນໄດ້ເມື່ອລະເບີດເນາະ ມັນກໍຜ່ານ. ບັດນີ້ເຮົາມາໃສ່ໂຕ 3 ກໍບໍ່ໄດ້ ເພາະວ່າອັນນັ້ນມັນ ອັນລະເບີດມັນກາເຕໂກຣີ 4 ເນາະ. ຈຶ່ງຊັ້ນມັນກໍມີອັນຕະລາຍ ຈຶ່ງຊັ້ນທີ່ວ່າເຮັດແນວໃດຈະໃຫ້ມັນຫຼຸດລົງມາ ໂດຍສະເພາະແມ່ນກາເຕໂກຣີ 2 ເພື່ອໃສ່ເຄື່ອງບໍ່ໃຫ້ມັນໜັກ ບໍ່ໃຫ້ມັນຫຍັງຕ່າງໆ. ຈຶ່ງຊັ້ນທີ່ວ່າເຮົາມາເຮັດເລື່ອງອາກຟລາສ ເລື່ອງໂປຣເຕັກຊັນ ມັນມານຳກັນ ກໍແນ່ນອນເຮົາຈະມາເຮັດຈູນນິງເລື່ອງເຊັດຕິງໃຫ້ມັນຖືກເນາະ ເພື່ອຫຼຸດ ເຣດິສ ແມ່ນອາກຟລາສຣິສນີ້ ຄານຄູເລຊັນ. ອັນນີ້ກ່ຽວກັບເລື່ອງມັນມີສອງໂໝດທີ່ວ່າຕົວເອງເອົາໂໝດເມນເທນແນນ ໂໝດເມນເທນແນນໄປເຊັດຕິງໂຕອິນສະຕັນເນສ ໄດ້ຮຽນອິເລັກທຣິຄໍອິນຈິເນຍເນາະ ແລະ ໂດຍສະເພາະພາວເວີຊິສເຕັມ ໂຕເທມໂປຣາຍເຊີ ກໍສາມາດຫຼຸດດີເລລົງເລື່ອງເຊັດຕິງໃຫ້ມັນ ສຳລັບໂໝດເມນເທນແນນໃຫ້ມັນຕ່ຳສຸດ. ແລ້ວມາເບິ່ງໂໝດເມນເທນແນນນີ້ ກໍຄືເວົ້າຫັ້ນແຫຼະ ໃຫ້ມັນຟາສດີເທັກຊັນ ໃຫ້ມັນໂລເທຣດໂຊນ ແປວ່າມັນຕ່ຳແລະມັນໄວ ເລື່ອງອິນສະຕັນເນສ. ເຄີບຊິບເລັບເນາະ ອັນນີ້ມັນຈະໄປເບິ່ງຢູ່ໃນ TCC ເຄີບພຸ້ນ ອັນນີ້ ເພາະວ່າຢູ່ນີ້ມັນບໍ່ມີເນາະ ຊິໄດ້ສະເໜີຢູ່ໃນຍາມເວລາສິດສອນພຸ້ນ. ເທຣດອອບອານາລິຊິສ ກໍແນ່ນອນ ໂມ ເຊເລັກທິວິຕີ ເມນເທນແນນ ເຊບຕີ້ ອິນຈິເນຍ ມັສຊູສ ຄອນເທັກ ໃຫ້ມັນຖືກ. ເລື່ອງ ບັດນີ້ເຮົາມາເວົ້າເຖິງເລື່ອງອິນເທເກຣຊັນ BSS ກັບ PV ໄດ້ ເພື່ອຊັບພອດເນາະ. ໂຕນີ້ກໍແມ່ນບັນຫາໜຶ່ງຄືກັນ BSS ນີ້ກໍເລື່ອງຟາສເຣສປອນເນາະ BSS ນະ ແລ້ວກໍລິມິເຕັດໂຟນຂອງໂຄເຣນ ແລ້ວກໍຄໍດິເນຊັນນີ້ BSS ກໍເປັນຫຍັງ ແບັດເຕີຣີ ເອເນີຈີ ສະຕໍເຣຈ ຊິສເຕັມ ເພື່ອຊັບພອດເນັດເວີກນະ ມີໄມໂຄຣໄຮໂດຣ ແລ້ວມາສົມໃສ່ໂຊລາ ແລ້ວໂຕນີ້ BSS ນີ້ສາມາດເຮັດສະຕາບິລິເຊຊັນຂອງເນັດເວີກໄດ້ ເມື່ອໄຟຫຼຸດ ໄຟເພີ່ມ ຫຍັງຕ່າງໆ ມັນຈະອັນນັ້ນ. ເລື່ອງເຣຄອມເມນເດຊັນ ເລື່ອງຄີອິນຈິເນຍຣິງເນາະ. ບັດນີ້ ອອບເຈັກທີບໂຕທີ 5 ກໍເພື່ອເຮັດແນວໃດເພື່ອບໍ່ໃຫ້ມັນລະເບີດຫັ້ນນະ. ອັນນີ້ແມ່ນເລື່ອງອາກຟລາສອານາລິຊິສ ແມ່ນສະແຕນດາດຂອງສະຫະລັດອາເມລິກາ ຂອງ EU ກໍມີ ໂຕນີ້ແມ່ນ IEEE 1584. ຄັນປະເທດລາວຢາກລົງເລິກກໍຊິສິດສອນໃຫ້ແບບລ້າໆດອກ ໃນອະນາຄົດບໍ່ດົນດອກ ເພາະວ່າສິດສອນໂຕນີ້ມາແຕ່ 2003 ພຸ້ນເນາະ ໃຫ້ນັກວິສະວະກອນ ເພາະມັນຈະໄປນຳກັນເນາະ ໜຶ່ງ ຕົວເລື່ອງດີໄຊ ສອງ ແມ່ນເລື່ອງໂປຣເຕັກຊັນ ສາມ ແມ່ນຈະແມ່ນເລື່ອງອາກຟລາສ ຈະໂຕນບໍ່ໄດ້ ແມ່ນຕົວນີ້ແມ່ນສະເປຊາລິສໂຕໜຶ່ງຕື່ມ ຈາກສອງ specialist ເລື່ອງດີໄຊ. ເອົາ ກໍເປັນ standard ທີ່ຄວນໃຊ້. ຢູ່ບ້ານເຮົາຈະໃຊ້ຕົວນີ້ກໍໄດ້ IEEE ຕົວນີ້ມັນສະຫະລັດ ແລ້ວກໍໃຊ້ອັນການາດາ ແລ້ວກໍຫຼາຍປະເທດ ແລ້ວຂອງ EU ມັນກໍມີ equivalent ຂອງມັນ ແລ້ວອັນນີ້ຂອງການາດາ ແມ່ນກ່ຽວກັບເລື່ອງ safety procedure ນີ້ ຕ້ອງໄລ່ຕົວນີ້ ແລ້ວມັນຍັງໃຊ້ຕົວນີ້ເນາະ ແລ້ວມີອີກຕົວໜຶ່ງຂອງ NFPA 70E ຫັ້ນເນາະ ແລ້ວຈຶ່ງຊັ້ນຖືວ່າອັນນີ້ແມ່ນໜ້າທີ່ ຢູ່ພີ້ນີ້ຜູ້ໃດຕອບບໍ່ໄດ້ນະ ວຽກກໍສຳຄັນ ໂດຍສ່ວນຫຼາຍມັນຈະຜ່ານນັກວິສະວະກອນໝົດ ທີ່ປະສົບປະການໝົດ ເພາະວ່າມັນ ເມື່ອມັນມີອຸບັດຕິເຫດ ແລ້ວກະແມ່ນໜ້າທີ່ຂອງນັກວິສະວະກອນເນາະ. ກໍຈັ່ງຊັ້ນ ໜ້າທີ່ມັນແບ່ງປັນກັນເດີ ແຕ່ຕົວເອງເປັນນັກວິສະວະກອນ ຍັງບໍ່ມີສິດແປງໄຟຢູ່ເຮືອນ ເວົ້າຄວາມຈິງເນາະ ແປງ ຄັນວ່າໄຟໄໝ້ເຮືອນມາ ກໍຖາມວ່າແມ່ນຜູ້ໃດ ມັນແມ່ນໜ້າທີ່ຂອງ electrician ກັບ technician ມາເຂົ້າມາແປງ. ບາງເທື່ອມັນກໍໄດ້ເວົ້າໃຫ້ເຂົາຟັງວ່າ ຂ້ອຍກໍເຮັດໄດ້ ແຕ່ວ່າຂ້ອຍບໍ່ມີສິດເຮັດ. ຄັນຢາກເຮັດກໍເຮັດໄດ້ ເມື່ອມັນມີຫຍັງມາ ແລ້ວກໍແບບເຮົາບໍ່ມີ insurance ມາ ກໍມີບັນຫາ ເຮົາດີກວ່າ ຕົວເອງກໍຈ້າງຕະຫຼອດດອກ ອັນນີ້ນະ ວ່າບໍ່ຢາກຂ້າມໜ້າທີ່ໄປ ເພາະໜ້າທີ່ລາວເນາະ. ເອົາ ເວົ້າເລື່ອງ system parameter ກໍຄືເວົ້າກັບຄືນມາແຫຼະ ອັນນ່າ 400 ໂວນ ອັນນີ້ຫຍັງຕ່າງໆນີ້ ໃຫ້ຈະຜ່ານໄປໄວໆດອກ. ເລື່ອງ arc ນີ້ຄືເວົ້າຫັ້ນ arc calculation ຄັນເວົ້າເລື່ອງ standard IEEE ເນາະ. ຕົວນີ້ມັນ ປະເທດລາວຍັງບໍ່ທັນໄດ້ມີຜູ້ໃດຮຽນດອກ ຕາມຄິດເບິ່ງນີ້ເນາະ. ຄັນມີໂອກາດມັນຮຽນໄວ້ກໍດີ ເພາະຈະເປັນຕົວໜຶ່ງສຳລັບ safety ກໍເຫັນຫຼາຍຄົນຢູ່ອາດຈະສົນໃຈເນາະ ບໍ່ວ່າທາງ EDL ທາງມະຫາວິທະຍາໄລບໍ ຫຼືທາງເອກະຊົນຫຍັງບໍ ຄັນມີຄວາມສົນໃຈກໍ ພວກທຸກ standard ຂອງປະເທດອື່ນເຂົາໃຊ້ເກືອບໝົດ. ປະເທດໄທເພິ່ນໃຊ້ໝົດ ປະເທດຫວຽດນາມກໍບໍ່ຮູ້ວ່າເພິ່ນໃຊ້ຫຼາຍເທົ່າໃດ ປະເທດຂະເໝນກໍອາດຈະບໍ່ໃຊ້ຫຼາຍປານໃດ ແຕ່ການາດານີ້ເປັນສິ່ງຈຳເປັນຂອງນັກວິສະວະກອນຢູ່ປະເທດຈະເລີນເນາະ. ຕົວນີ້ມັນເປັນ ເຂົາຮ້ອງວ່າ arc flash calculation ເນາະ arc flash study ກ່ຽວກັບເລື່ອງ explosion ຂອງລະເບີດຂອງ transformer ຫຍັງຕ່າງໆໄປ ຄືເຮົາຈະເຫັນເນາະ ມັນມີເຫດມັນ ມັນຈຶ່ງໃຫ້ລະເບີດໄດ້ ບໍ່ແມ່ນຊິນັ້ນ. ເອົາ ຂໍຜ່ານໄປແບບໄວໜ້ອຍໜຶ່ງ ແມ່ນກ່ຽວກັບເລື່ອງ arc flash ນີ້ ເຫັນບໍ່ ແມ່ນ standard ຂອງການາດາແມ່ນ CSA Z462 target ຂອງມັນກໍເພື່ອ ເມື່ອໄລ່ອອກມາຈາກ IEEE ແລ້ວກໍຕ້ອງມາໃສ່ເຄື່ອງໃຫ້ມັນຖືກ ແລ້ວເມື່ອເຮົາຢາກໃຫ້ມັນ ບໍ່ຢາກໃສ່ເຄື່ອງໜັກເນາະ ກໍເພື່ອຕ້ອງໄລ່ ແລ້ວກໍໃສ່ ເຮັດ setting ໃຫ້ມັນຖືກ ໃຫ້ມັນຖືກຄົບໝົດແລ້ວຈັ່ງສາມາດຫຼຸດລົງໄດ້. ແມ່ນຈຸດປະສົງແມ່ນສ່ວນຫຼາຍໃຫ້ມັນເປັນລະດັບ 2 ເພາະວ່ານຸ່ງເຄື່ອງລະດັບ 4 ມັນບໍ່ຕ່າງຫຍັງກັບໄປຂຶ້ນອະວະກາດກັບມັນມຸດນ້ຳ ແຕ່ມັນພໍປ້ອງກັນຫຼາຍອີ່ຫຼີ ຖ້າຈັ່ງຊັ້ນ. ເອົາ ນີ້ກໍເປັນເລື່ອງ working distance ເລື່ອງ require PPE ເນາະ ກ່ຽວກັບເລື່ອງນີ້ ກໍຊິເວົ້າຫັ້ນລະ protection personal equipment ເວົ້າພາສາອັງກິດຫັ້ນນະ ແຕ່ຕ້ອງນຸ່ງໃຫ້ມັນຖືກວ່າຊັ້ນດອກ ກ່ຽວກັບຕົວນີ້. ໂມດູນໂຕສຸດທ້າຍແມ່ນໂມດູນເສດຖະກິດ ເຮັດໂຄງການເນາະ ເມື່ອເຮັດໂຄງການຄືເວົ້ານີ້ແຫຼະ ເລື່ອງເຕັກນິກເຮັດມາແລ້ວ ແລ້ວໂຄງການມັນຊິໄດ້ກຳໄລບໍ່? ບໍ່ແມ່ນເຮັດເພື່ອບໍ່ໄດ້ກຳໄລ ທຸກຄົນເຮັດ ກໍຄືໂຄງການຊິເຮັດໂຕນີ້ microgrid ນີ້ ມັນຕອບສະໜອງກັບເສດຖະກິດໄດ້ບໍ່ເນາະ? ອັນນີ້ແມ່ນເລື່ອງພາກສ່ວນ ແມ່ນນັກວິສະວະກອນທີ່ຮຽນເລື່ອງເສດຖະກິດ ມາເບິ່ງວ່າມັນເປັນໄປໄດ້ບໍ່ເນາະ? ຍົກຕົວຢ່າງຄືເຮົາຈະເຮັດໂຄງການດັ່ງກ່າວນີ້ໃສ່ເມືອງລາວ ຫຼືປະເທດອາຟຣິກາທີ່ວ່າມີນ້ຳຫຼາຍ ອັນນີ້ເວົ້າປະເທດທີ່ວ່າມີນ້ຳ ຄືນ້ຳຂອງບໍ ນ້ຳຫຍັງຕ່າງໆ ນ້ຳງື່ມ ນ້ຳຫຍັງຕ່າງໆ ທີ່ວ່າເຮົາສາມາດເຮັດ microgrid ໄດ້ ຖ້າໄຟບໍ່ເຖິງ ຫຼືວ່າໄຟແພງໂພດເນາະ ເພາະວ່າໂຕນີ້ກໍ ຈຸດປະສົງທີ່ເຮັດໂຕນີ້ກໍ fix ໄວ້ PPA 20 ປີ ປະມານ 60 ຫຼຽນເນາະ. ຕໍ່ເມກາວັດໂມງ ຫຼືວ່າ 6 ເຊັນຕໍ່ກິໂລວັດໂມງເນາະ ພາຍໃນ 20 ປີ ວ່າຊິໄດ້ກຳໄລຄືນບໍ່ ເພາະເລື່ອງເຕັກນິກມັນຜ່ານແລ້ວເດ້ ເຮົາເຮັດມາເບິດແລ້ວເດ້ ແລ້ວກໍມາເບິ່ງເລື່ອງເສດຖະກິດ ໂອເຄ ມາເບິ່ງເລື່ອງເສດຖະກິດນຳກັນ. ເສດຖະກິດໂຕນີ້ນີ້ ອັນນີ້ແມ່ນເຮົາເບິ່ງແລ້ວ ໂອ້ ມັນກະ 300 ພັນເດ້ເນາະ 300 ພັນ ເລື່ອງແຕ່ 10 ເຄື່ອງຊື່ໆ 300 ພັນ ແລ້ວກະ 200 ກິໂລວັດ ປະມານ 300 ພັນໂດລາ. ອັນນີ້ມັນຂອງຢູ່ໃສເຂົາກໍເຮັດນະ ລາຄາມັນສູສີກັນດອກ ເລື່ອງໄມໂຄຣກຣິດນີ້ນະ ເຮັດເຮົາຫຼຸດໄດ້ເທົ່າໃດແຮ່ງດີເນາະ ຄັນຊື້ເຄື່ອງມາຕ່ຳແຮ່ງໄດ້ເທົ່າດີ. ອັນນີ້ເລື່ອງກາເປັກ ມັນການເບຣກດາວຂອງມັນວ່າຊິໄດ້ກຳໄລ. ມາເບິ່ງໂຊລາ ດຽວນີ້ນີ້ ກໍຄືວ່າໂຊລາເຮົາມີອັນນ່າ 200 ກິໂລວັດເນາະ 80 ພັນນີ້ ຄັນຊິເວົ້າເນາະ ຄັນເຮົາສາມາດຫຼຸດໄດ້ 60 ພັນກໍດີ ເລື່ອງໂຊລາ 200 ກິໂລວັດ. ບັດນີ້ເລື່ອງແບັດເຕີຣີເພື່ອຮັກສາໄວ້ ໂຕນີ້ກໍແມ່ນຄືເວົ້າຫັ້ນແຫຼະ ແມ່ນ 5 ຊົ່ວໂມງ 5 ຊົ່ວໂມງ ມັນໄດ້ 500 ກິໂລວັດໂມງ ຕົກເປັນເງິນ 200,000 ເນາະ. ບັດນີ້ມາເບິ່ງການເລື່ອງເນັດເວີກ ເລື່ອງກຣິດຫັ້ນນະ ໂອເຄ ເສັ້ນຟີເດີຫັ້ນນະ 22 kV 15 ກິໂລແມັດ ແລ້ວກໍຕື່ມເລື່ອງຊັບສະເຕຊັນນ້ອຍໆ ຫຍັງໃສ່ ທຣານສຟໍເມີຫຍັງໃສ່ ປະມານ 190 ພັນເນາະ ເພື່ອໝົດຢູນິດທີ່ເວົ້າຫັ້ນ. ໄດ້ລວມລະຊາຍໜຶ່ງ ຄັນເຮົາເຮັດໂຕໜຶ່ງ ປະມານ 770 ພັນໂດລາຕໍ່ຊາຍເນາະ. ບັດນີ້ເຮົາມາເຮັດເບິ່ງວ່າ ໂອ້ ມັນເປັນໄປໄດ້ບໍ່? ເຮົາສາມາດເຮັດ optimization run deployment ໄດ້ບໍ່? ເລື່ອງ scalable model ໄດ້ບໍ່? ຍົກຕົວຢ່າງ ໂຕນີ້ລາວເຮັດຂຶ້ນຫຼາຍໆຂຶ້ນ ມີຄວາມຕ້ອງການ ອາດຈະແມ່ນມີໜຶ່ງຊາຍ ເພີ່ມຂຶ້ນອີກເປັນ 20 ຊາຍກໍໄດ້ 20 ຊາຍກໍຈະຕົກຄູນຂຶ້ນໄປເນາະ. ອັນນີ້ຍົກຕົວຢ່າງ ເພາະຄັນມີແມ່ນ້ຳລຳຄານຫຼາຍ ແລ້ວກໍສາມາດ ມັນໄກຈາກ transmission line ທີ່ມັນແພງກ່ອນໂຕນີ້ ເຮົາກໍ ໂຕນີ້ມັນກໍເປັນ solution ເລື່ອງ operation ຫັ້ນ cost ຫັ້ນ ຂອງແຕ່ລະຊາຍຫັ້ນ ປີໜຶ່ງກໍປະມານ 25 ພັນ maintenance operation ແບບວ່າງ່າຍໆນະ low complexity ມັນບໍ່ໄດ້ຍາກເດ້ເນາະ ມີຄົນເບິ່ງແຍງຊື່ໆ ກໍຊິໄປຍາກຫຍັງ. ອັນນີ້ 25 ພັນ ຢູ່ເມືອງລາວມັນກໍຫຼາຍເຕີບຫັ້ນແຫຼະເວີຍ. ຕາມທຳມະດານີ້ ອັນນີ້ມັນ cost ຂອງຢູ່ຕ່າງປະເທດ. ຄັນແມ່ນບ້ານເຮົາເຮັດໄດ້ 10 ພັນ ກໍມີແຕ່ເບິ່ງອັນນັ້ນຊື່ໆ ເຄື່ອງບ່ອນຜະລິດ ແລ້ວກໍເບິ່ງແຍງອັນນັ້ນ ຍົກຕົວຢ່າງໂຊລາຟາມ ແລ້ວກໍເບິ່ງອັນນັ້ນ ແລ້ວກໍເບິ່ງສາຍໄຟ 15 ຫຼັກ ກໍເທົ່ານັ້ນໜ້າທີ່. ອັນນີ້ປະໄວ້ cost ຂອງຕ່າງປະເທດ 25 ພັນ. ຄັນເຮັດໄດ້ 10 ພັນ ເຮົາກໍສາມາດລົດໄດ້ ຫຼືວ່າ 12 ພັນ ເດືອນລະພັນກໍໄດ້ເນາະ. ເພາະເດືອນລະພັນ ສຳລັບຄົນລາວອາດຈະແມ່ນສາມຄົນ ສີ່ຄົນກໍໄດ້ເດ້ ກໍເປັນໄປໄດ້. ເອົາ ບັດນີ້ໄຟທີ່ຜະລິດໄດ້ມາປະມານ 1,594 ເມກາວັດໂມງເນາະ ເຖິງໂຊລາ ເຖິງ contribution ນະ ແຕ່ເຮົາສາມາດເຮັດອັນນ່າ stable generation ໄດ້ບໍ່? ກ່ຽວກັບຜະລິດນີ້ເນາະ ກໍເວົ້າເລື່ອງ PPA ເອົາຍົກຕົວຢ່າງ 6 ເຊັນຕໍ່ກິໂລວັດໂມງ ໃຊ້ໄປຫຼາຍປະເທດອາດຈະເປັນແບບຊີ້. ກໍແປວ່າແຕ່ລະປີໄຟທີ່ມີກໍຄູນ 60 ໂດລານີ້ກໍປະມານ 95 ພັນໂດລາ. ໂອເຄ 95,640 ໂດລາເນາະ ແລ້ວກໍຕື່ມ indexation 2 ເປີເຊັນ ໃສ່ໄປ ເປັນເທື່ອລະໜ້ອຍຂຶ້ນໄປພາຍໃນ 20 ປີ. ກໍແນ່ນອນໄຟມັນຈະໃຫ້ຢູ່ຄືເກົ່າມັນເປັນບໍ່ໄດ້ເນາະ ມັນກໍຕ້ອງຂຶ້ນໄປຕາມຕະຫຼາດ 2 ເປີເຊັນ ກໍບໍ່ໄດ້ຫຼາຍ. ຈຶ່ງຊັ້ນໄດ້ວ່າ ຫຼັງຈາກເຮົາໄລ່ເຖິງ CAPEX ລົບ OPEX ແລ້ວຄັນຊິເວົ້າຫຼັງຈາກຮຽບຮ້ອຍແລ້ວ ໂຕນີ້ແມ່ນເລື່ອງ cash flow cash flow ຂອງເຮົານີ້ກໍປີໜຶ່ງໄດ້ 70 ພັນໂດລາ ເປັນສິ່ງທີ່ 70 ພັນໂດລາເນາະ ທີ່ມັນກໍຍ່ອມແມ່ນ positive ຫັ້ນແຫຼະ. ແລ້ວກໍ income ນີ້ກໍຮູ້ຈັກວ່າມັນ stable. ເມື່ອເຮົາມາໄລ່ IRR ສຳລັບໂປຣເຈັກເລື່ອງໂຊຊຽວນີ້ແມ່ນ 8% payback 10 ຫາ 11 ປີ ແມ່ນໂຄງການແບບຊີ້ນີ້ ບໍ່ວ່າທະນາຄານໂລກ, ທະນາຄານ ADB ຫຼືທຸກທະນາຄານກໍສາມາດ finance ໄດ້ເນາະ ຄືປະມານ 4% ເລື່ອງ interest rate 4 ຫາ 5% ກໍແປວ່າແມ່ນໂຄງການກໍໂອເຄຢູ່ເດ້ ວ່າຊິເວົ້າເນາະ. ບັດນີ້ເລື່ອງ economic impact ນີ້ revenue ມາຈາກອັນນີ້ນີ້ກໍເປັນໄດ້ 20 ປີ ກໍຫຼາຍເຕີບເນາະ ກໍຄັນຊິເວົ້າເນາະ ກໍຊິສົມມາສົມຄວນຢູ່ ເວົ້າເຖິງຫຼາຍເຕີບ. ບັດນີ້ໂລໂກ້ ບັດນີ້ກໍ 300 ຫາ 600 ພັນ ອັນນີ້ເວົ້າແຕ່ energy ບັດນີ້ມາສ້າງເສດຖະກິດເພີ່ມ 300 ພັນ ຫາ 600 ພັນ US ເນາະ ກໍຄັນຊິເວົ້າກໍຫຼາຍເຕີບເດ້ ເລື່ອງ ຄັນຊິເວົ້າແມ່ນກ່ຽວກັບເລື່ອງ impact ກ່ຽວກັບເລື່ອງ economic ນີ້ນະ. ວ່າມັນສາມາດ justify ໄດ້ບໍ່? ກໍແນ່ນອນລະວ່າໂຄງການມັນໄດ້ກຳໄລເນາະ ມັນກໍ justify ກໍໜຶ່ງກໍເລື່ອງ energy ສອງກໍເລື່ອງເຮັດ transformation ແຕ່ເຮົາຈະມີເລື່ອງ agriculture ມີເລື່ອງ SME ທີ່ວ່າຢູ່ພື້ນຖານທີ່ໄຟບໍ່ເຖິງ ແລ້ວຕົວນີ້ ບັດນີ້ເມື່ອເຮົາເຮັດ scalable national solution ນີ້ ກໍແນ່ນອນມັນກໍນັ້ນ ກໍຄືເວົ້າຫັ້ນລະ ຈາກອັນນ່າ ຊາຍໜຶ່ງມາເປັນ 10 ເປັນ 10 ມາເປັນ 20 20 40 50 100 ພຸ້ນແຫຼ້ວ. ເມື່ອມັນໄດ້ເປັນຕົວນີ້ກໍເປັນນັ້ນ ຈະເວົ້ານີ້ມັນເວົ້າເຖິງເຂດທີ່ໄຟບໍ່ເຖິງ ຫຼືວ່າໄຟແພງໂພດ ກໍແປວ່າໄຟມັນເປັນ ຄັນຊິເວົ້າແມ່ນສິ່ງທີ່ເຮັດໃຫ້ເສດຖະກິດເກີດໄດ້ເດ້. ເອົາ ມາຮອດນີ້ກໍຂໍຂອບໃຈຫັ້ນລະ ອັນນີ້ມັນການແລກປ່ຽນຄຳຄິດຄຳເຫັນກັບນັກວິສະວະກອນຢູ່ນີ້ ແລ້ວກໍໄດ້ໄລ່ເລກກັບເຂົາເຈົ້າ ບໍ່ແມ່ນຊິອັນນີ້ຊື່ໆ ເຂົາເຈົ້າກໍຖາມເນາະ ເພາະຕາມມານາມັນກໍຕ້ອງມີກະດານ ແລ້ວກໍອັນນີ້ແມ່ນເຮັດສະຫຼຸບເພື່ອແລກປ່ຽນຄຳຄິດຄຳເຫັນ. ຂໍຂອບໃຈນຳທຸກທ່ານວ່າຊັ້ນເຖາະໄປ ທີ່ມີໂອກາດບາງເທື່ອໄດ້ມາຟັງເບິ່ງວ່າມັນ ໂມເດວນີ້ມັນສາມາດ apply ເຂົ້າໃນບ້ານເຮົາໄດ້ບໍ່ ຫຼືວ່າເປັນພາກສ່ວນໜຶ່ງນ້ອຍໆ ໜ້າທີ່ 10 ມີ 10 ຢູນິດ ເຮົາກໍໃຫ້ເປັນ 5 ຢູນິດກໍໄດ້ ແຕ່ວ່າ 5 ຢູນິດມັນກໍຢາກຍາກໜ້ອຍໜຶ່ງ ແຕ່ວ່າ 10 ຢູນິດນີ້ມັນໂຄງການມັນໄດ້ກຳໄລຢູ່ແລ້ວເນາະ ສຳລັບໃຊ້ ມີ transmission line ມີໂຊລາ ມີ BSS ແລະ ມີ feeder 15 ຫຼັກ ແບບຊີ້ ແມ່ນນັ້ນ ແຕ່ເຮົາສາມາດເຮັດ optimization ຂຶ້ນໄດ້ເນາະ. ຍົກຕົວຢ່າງສາຍຄືເວົ້າ 477 ເຮົາເອົາລົງມານະ 277 ກໍໄດ້ ວ່າມັນສາມາດ support ໄດ້ອີກຫຼາຍປີ ອັນນ່າ ເພື່ອຂະຫຍາຍໂຕໄດ້. ຍົກຕົວຢ່າງ 200 ກິໂລວັດ ສາຍໂຕດຽວເຮົາເອົາຂຶ້ນເປັນ 400 ກໍໄດ້ ເປັນ ຄັນຊິເວົ້າ 200 ກໍເປັນ 400 400 ເປັນ 1000 ເຖິງ 1000 1 ເມກາວັດກໍໄດ້ ເຖິງ 5000 5 ເມກາວັດກໍໄດ້ ເພາະສາຍນີ້ມັນສາມາດ support ໄດ້ເຖິງ 5-6000 ກິໂລວັດພຸ້ນເນາະ. ມັນສາມາດ support ໄດ້ ເຮົາຈະສາມາດເພີ່ມຂຶ້ນໄດ້ ກໍແປວ່າຄັນເຮົາມີເສດຖະກິດເພີ່ມຂຶ້ນ ມັນກໍແປວ່າມັນສາມາດເອົາເງິນຂອງໄຟຟ້ານີ້ມາພັດທະນາເສດຖະກິດອ້ອມຂ້າງໄດ້. ອັນນີ້ແມ່ນແນວຄິດທີ່ວ່າພະຍາຍາມຖອດຖອນບົດຮຽນໃຫ້ຜູ້ພັດທະນາ ເລື່ອງເຂົາຮ້ອງວ່າ energy economy ເບິ່ງສະພາບຕົວຈິງ. ອັນນີ້ຕົວເອງກໍໄດ້ຮຽນໜ້ອຍໜຶ່ງ ກໍພະຍາຍາມເອົາມາປັບໃສ່ບາງໂຄງການທີ່ວ່າເປັນໄປໄດ້. ກໍໄດ້ໃຫ້ຄຳຄິດຄຳເຫັນ ໂດຍສະເພາະແມ່ນປະເທດອາຟຣິກາດອກ ທີ່ວ່າເຂົາເຈົ້າກໍບໍ່ແຕກຕ່າງຫຍັງ ເຂົາເຈົ້າໄຟເຂົາມັນບໍ່ມີ ແລ້ວກໍແພງ 12 13 ເຊັນພຸ້ນ. ບາງເທື່ອເຂົາກໍໄປໃຊ້ ແລ້ວກໍແລກປ່ຽນກັບໝວດໝູ່ກອງຫຍັງ ບໍ່ໄດ້ ອຳນະ ເພາະວ່າມັນເປັນສິ່ງທີ່ນັ້ນເນາະ ກໍແລກປ່ຽນກັບບັນດາອາຈານທີ່ວ່າສອນມະຫາວິທະຍາໄລນຳ ວ່າບາງເທື່ອກໍເປັນສິ່ງທີ່ດີ ໄດ້ສະເໜີເດ້ນີ້ ໃຫ້ຄັນໝວດ PhD ໝວດ Master Degree ກັບອາຈານໃຫ້ໄປພິຈາລະນາ ຄັນຢາກໄປສຳມະນາກໍຊິໃຫ້ປັບໃສ່ສະພາບຕົວຈິງ. ເອົາ ຂໍຂອບໃຈນຳ ແລ້ວມີໂອກາດຖ້າມີບັນຫາກໍໃຫ້ຖາມມາເນາະ ເຮັດຄອມເມັນມາ ແລ້ວກໍຊິພະຍາຍາມຕອບ ຫຼືວ່າຄັນມີໂອກາດໄປເມືອງລາວກໍຊິເຮັດສຳມະນາໃຫ້ແບບອາສາວ່າຊັ້ນເຖາະໄປ ເພາະຕົວເອງກໍໄປບຳນານແລ້ວ. ເອົາ ຂອບໃຈ.